ສະບາຍດີທ່ານຜູ້ຊົມ ທ່ານຜູ້ຊົມທີ່ຕິດຕາມມະຫະກຳວຽກເຮັດງານທຳ ຫຼືວ່າ Job Fest ນຳກັນເນາະ ກໍຄືເປັນ ຄືຮູ້ນຳກັນແຫຼະ ໃນໄລຍະ 24 ຫາ 30 ມິຖຸນານີ້ ພວກເຮົາກໍຊິມີຫຼາກຫຼາຍຕອນ ເປັນຊີຣີສເລີຍແຫຼະ ມາລົມກັນເລື່ອງຂອງວຽກເຮັດງານທຳໃນຫົວຂໍ້ຕ່າງໆ ແລະ ມື້ນີ້ນີ້ເຮົາກໍຊິມາລົມຫົວຂໍ້ໜຶ່ງທີ່ຖືວ່າເປັນຫົວຂໍ້ທີ່ສຳຄັນຫຼາຍ ກ່ຽວກັບການທີ່ໄວໜຸ່ມກັບການເລືອກອາຊີບ ຫຼືວ່າການກະກຽມຕົນເອງກ່ອນເຂົ້າສູ່ຕະຫຼາດແຮງງານນີ້ ປັດຈຸບັນເປັນຄືແນວໃດ ແລະ ມີຄວາມທ້າທາຍຄືແນວໃດແດ່ ແລະ ເຮົາກໍໄດ້ຜູ້ທີ່ເຮັດວຽກກັບໄວໜຸ່ມມາຫຼາຍປີ ເຊິ່ງແມ່ນທ່ານ ຂວັນຟ້າ ສິລິພອນເນາະ ເປັນຜູ້ຮ່ວມກໍ່ຕັ້ງ Stella ແລະ ສະບາຍດີ. ໂດຍ ສະບາຍດີກ່ອນ. ໂດຍ ໂອເຄ ຂອບໃຈທີ່ມາຮ່ວມບັນທຶກນຳກັນໃນໄລຍະນີ້ ແລ້ວກະຄືໄດ້ກ່າວເປີດໄປໜ້ອຍໜຶ່ງ ເວົ້າເລື່ອງຂອງຫົວຂໍ້ຫັ້ນແຫຼະ. ກໍຄືບັດນີ້ຢາກໃຫ້ທາງເຈັງ ຂໍເອີ້ນວ່າເຈັງເນາະ. ໂດຍ ເຈັງແນະນຳໜ້ອຍໜຶ່ງວ່າ Stella ເຮົາເຮັດຫຍັງແດ່ ແລ້ວກະມີສ່ວນຮ່ວມຈັ່ງໃດແດ່ກັບການທີ່ວ່າພະຍາຍາມໃຫ້ໄວໜຸ່ມນີ້ນະ ກະກຽມຕົນເອງເຂົ້າສູ່ຕະຫຼາດແຮງງານນີ້. ເຈົ້າ ໂດຍ Stella ແມ່ນທຸລະກິດເພື່ອສັງຄົມເນາະ ໃນພາສາອັງກິດເອີ້ນວ່າ Social Enterprise. ເຮົາຫັ້ນສ່ວນໃຫຍ່ແລ້ວແມ່ນເຮັດວຽກເລື່ອງພັດທະນາໄວໜຸ່ມ ກ່ຽວກັບທັກສະເລື່ອງ soft skill ໂດຍສະເພາະ. ຢູ່ໃນ soft skill ກໍຈະມີຫຼາຍທັກສະແຮງເນາະ ກໍຄືສົມມຸດວ່າການສື່ສານ ເຮົາຊິ ເຈົ້າ ສື່ສານກັບຄົນອື່ນຈັ່ງໃດ ຕອນທີ່ເຮົາຜິດກັນ ເຮົາຊິສື່ສານແບບໃດທີ່ບໍ່ໃຊ້ອາລົມ ແຕ່ເປັນການຫາທາງອອກຊ່ວຍກັນບໍ ເຈົ້າ ຈັ່ງຊີ້ ຫຼືວ່າເປັນທັກສະໃນການວິເຄາະບັນຫາ. ຄືສົມມຸດຄັນມີບັນຫາເຂົ້າມາຫຼາຍຢ່າງໃນເວລາດຽວກັນ ເຮົາຊິເຮັດຈັ່ງໃດເຮົາຄ່ອຍຊິສາມາດນິ່ງຂຶ້ນ ເຮົາເຮັດຈັ່ງໃດເຮົາຄ່ອຍຊິສາມາດເບິ່ງ ແລ້ວໄຈ້ມັນອອກເທື່ອລະປ່ຽງ ແລ້ວກໍຈະໄດ້ມາເຂົ້າໃຈວ່າເຮົາຄວນເຮັດອັນໃດກ່ອນ ແລະ ອັນໃດນຳຫຼັງເນາະ. ການຈັດສັນເວລາແດ່ ສິ່ງເຫຼົ່ານີ້ເອີ້ນວ່າ soft skill ໝົດເລີຍເນາະອ້າຍ. ຄືເຮົາເຫັນວ່າມັນເປັນສິ່ງໜຶ່ງທີ່ສຳຄັນທີ່ໄວໜຸ່ມຄວນຈະມີ ເພື່ອຈະຊ່ວຍເຂົາເຈົ້າໃນການພັດທະນາການຮຽນຂອງເຂົາເຈົ້າໃຫ້ດີຂຶ້ນ ໃນການເບິ່ງວ່າໃນອະນາຄົດເຂົາເຈົ້າຢາກເຮັດຫຍັງ ເຂົາເຈົ້າຢາກເປັນຫຍັງ ຕອນນີ້ເຂົາເຈົ້າຢູ່ໃສ ແລະ ເຂົາເຈົ້າຊິເດີນທາງໄປແນວໃດ ວາງແຜນໄປແນວໃດ ແລະ ໂດຍສຳຄັນກໍຄືຕອນທີ່ໄປເຮັດວຽກ ຊິເຮັດຈັ່ງໃດຄ່ອຍສາມາດຂ້າມຜ່ານຈາກຊ່ວງຮຽນເຂົ້າໄປຊ່ວງວຽກໃຫ້ໄວທີ່ສຸດ ໃຫ້ຫົວໜ້າຖືກໃຈທີ່ສຸດ ແລ້ວກະໂຕເອງຍັງສາມາດຄິດຄົ້ນ ສາມາດຄິດປະດິດສ້າງດ້ວຍໂຕເອງ ແລະ ນັ້ນກໍຈະກໍ່ໄປເຖິງການກ້າວໜ້າໃນເລື່ອງຂອງວຽກງານພ້ອມ. ເຈົ້າ ແລ້ວ Stella ນີ້ໂດຍສ່ວນຕົວກໍຮູ້ມາດົນ ແຕ່ວ່າເພື່ອໃຫ້ລວມໆເນາະ ຜູ້ທີ່ວ່າຍັງເລີ່ມຕິດຕາມນີ້ໄດ້ຮູ້ຈັກນຳນີ້ ແມ່ນ Stella ເຮົານີ້ແມ່ນ ຄັນຊິວ່າແມ່ນເຮົາເຮັດຫຼາຍໆກິດຈະກຳນີ້ນະ ໂດຍຜ່ານໂຄງການແມ່ນບໍ່? ໝາຍເຖິງມີໂຄງການເພິ່ນມາສະໜັບສະໜູນເຮົາ ຫຼືວ່າເຮົາເກັບເງິນຜູ້ເຂົ້າຮ່ວມຈັ່ງໃດ? ສຳລັບສ່ວນຂອງໄວໜຸ່ມເນາະ ແມ່ນເຮົາເຮັດວຽກເປັນພາດເນີຂອງໂຄງການ. ເຈົ້າ ແລ້ວຖ້າເພິ່ນມີໂປຣເຈັກຈັ່ງຊີ້ ເຮົາກໍຈະຂໍວ່າ ໂປຣເຈັກແບບຊັ້ນ ເຮົາສາມາດເອົາມາຊ່ວຍໄວໜຸ່ມໄດ້ບໍ່? ແລະ ໂປຣເຈັກສ່ວນໃຫຍ່ເນາະ ທີ່ວ່າເຮົາມັກເອົາມາຊ່ວຍໄວໜຸ່ມນີ້ ກໍຄືວ່າສ້າງໂອກາດໃຫ້ໄວໜຸ່ມສາມາດໄດ້ລອງເຮັດໃນສິ່ງທີ່ເຂົາເຈົ້າມັກ ຫຼືວ່າເຂົາເຈົ້າມີໄອເດຍຢູ່ແລ້ວ ແລ້ວໄດ້ລອງເຮັດສິ່ງນັ້ນ ເພື່ອຈະໄດ້ເບິ່ງວ່າໄອເດຍທີ່ຢູ່ໃນຫົວກັບທັກສະທີ່ເຮົາມີ ຕອນທີ່ເຮົາເຮັດໄປແລ້ວ ຜົນຕອບຮັບເປັນຈັ່ງໃດ ເພື່ອຈະໄດ້ເກັບກ່ຽວເປັນປະສົບການ ເພື່ອວ່າຕອນໄປເຮັດວຽກຈະເຮັດໃຫ້ຕົວເອງສາມາດພັດທະນາໄດ້ໄວຂຶ້ນ. ໂອ້ ໝາຍຄວາມວ່າແຕ່ລະປີນີ້ກໍຊິມີເປົ້າໝາຍຊັດເຈນເລີຍແມ່ນບໍ່ ວ່າເຮົາຊິເອົາໄວໜຸ່ມເຂົ້າມາຈັກຄົນ ຫຼືວ່າເຮົາຊິເວົ້າຫົວຂໍ້ໃດຈັ່ງຊີ້? ຕອນນີ້ຍັງເທື່ອເນາະ ແຕ່ວ່າໃນອະນາຄົດເຮົາມີແຜນລະ ວ່າແຕ່ລະປີເຮົາຈະສາມາດເທຣນໄດ້ຈັກຄົນ ແລະ ຈະເທຣນຈັກສະກິວຫຼັກໆ ຈັກທັກສະຫຼັກໆ ເພື່ອຈະໃຫ້ຄົນເຫຼົ່ານີ້ສາມາດພ້ອມໃນການທີ່ຈະໄປຝຶກງານ ໄປເປັນອາສາສະໝັກ ຫຼືວ່າໄປຊອກວຽກເຈົ້າ. ໂດຍ ແຕ່ຕອນນີ້ແມ່ນເຮົາຍັງຢູ່ໃນຊ່ວງຂ້າມຜ່ານ ເພາະວ່າ 5 ປີແລກຂອງເຮົາແມ່ນເຮົາເບິ່ງວ່າທັກສະວິທີທີ່ເຮົາສອນຫັ້ນໄດ້ຜົນແທ້ບໍ່ ໄດ້ຜົນແບບໃດ. ຄືຕອນນີ້ເຮົາຮູ້ແລ້ວວ່າຂອງເຮົາມັນໄດ້ຜົນແທ້ ສາມາດຊ່ວຍໄວໜຸ່ມໄດ້ແທ້ ແລະ ໃນອະນາຄົດເຮົາຈະເລີ່ມເອີ້ນວ່າ standardize ບາງຢ່າງແລ້ວເຈົ້າ. ໂອເຄ ດຽວເຮົາກັບມາຫົວຂໍ້ນັ້ນ ແຕ່ວ່າມີອັນໜຶ່ງທີ່ຢາກຖືໂອກາດລົມໜ້ອຍໜຶ່ງ ແລະ ເປັນໂຄງການທີ່ອ້າຍຈື່ຕະຫຼອດ ແລະ ປະທັບໃຈ ແມ່ນໂຕກັບບ້ານກັນນະ. ເຈົ້າ ໂດຍ ມັນແມ່ນຫຍັງກັບບ້ານກັນນີ້? ໂຄງການກັບບ້ານກັນແມ່ນໜຶ່ງໃນສາມຈຸດປະສົງຫຼັກໆຂອງເຮົາເນາະ ຂອງ Stella. ມັນນອນຢູ່ໃນຈຸດປະສົງທີສາມ ກໍຄືວ່າ ຖ້າໄວໜຸ່ມມີໄອເດຍແລ້ວມາຫາເຮົາ ເຊິ່ງຊິບໍ່ມີທັກສະເລີຍກໍຢ່າ ເຮົານີ້ນະຈະນັ່ງຟັງ ແລ້ວເຮົາຈະນັ່ງຕັ້ງຄຳຖາມ ເຮົາຈະນັ່ງໄຈ້ ເພື່ອໃຫ້ເຂົາເຈົ້າສາມາດມີຄວາມກ້າ ແລ້ວມີແຜນທີ່ຈະເອົາໄອເດຍຂອງເຂົາເຈົ້ານະໄປທົດລອງໃນໂລກຂອງຄວາມເປັນຈິງ ເພື່ອຈະໄດ້ຮຽນຮູ້ວ່າຄວາມຄິດກັບຄວາມເປັນຈິງມັນຄືກັນ ແລະ ແຕກໂຕນກັນແບບໃດເນາະ. ສະນັ້ນ ໃນໂຄງການກັບບ້ານກັນ ແມ່ນເຮົາຈະໃຫ້ນັກສຶກສາທີ່ຮຽນຢູ່ ມຊ ຢ່າງໜ້ອຍສອງຄົນ. ຄົນໜຶ່ງແມ່ນຄົນທີ່ເປັນຄົນທີ່ມີພູມຖານຢູ່ໃນວຽງຈັນ ໂອເຄ ເປັນຫຼັກ ເພື່ອຈະໄດ້ທີມອັບ ຫຼືວ່າຈະໄປຕັ້ງທີມ ຈັບຄູ່ກັນ. ແມ່ນລະ ຈັບຄູ່ກັບອີກຜູ້ໜຶ່ງທີ່ເປັນນັກສຶກສາທີ່ມາແຕ່ຕ່າງແຂວງມາຮຽນຢູ່ນີ້. ອໍ ໂດຍ ຜູ້ໃດເປັນຜູ້ລິເລີ່ມກໍໄດ້ບໍ່ ຄວາມຄິດນີ້? ໃຜລິເລີ່ມກໍໄດ້ ແຕ່ວ່າຈຳກັດຢູ່ໝ່ອງທີ່ວ່າໂຄງການໃດນັ້ນຕ້ອງໄດ້ເກີດຂຶ້ນຢູ່ບ້ານເກີດຂອງນັກສຶກສາທີ່ມາແຕ່ຕ່າງແຂວງ ໂອເຄ ເທົ່ານັ້ນ. ສະນັ້ນອາລົມມັນຈະຄ້າຍກັບວ່າເປັນການທີ່ວ່າຊວນໝູ່ກັນໄປຢາມບ້ານເນາະ. ໃນວາລະດຽວກັນ ຄວາມຫຼາກຫຼາຍຂອງແຕ່ລະຄົນໃນແຕ່ລະໝູ່ບ້ານ ພໍໄດ້ມາຢູ່ນຳກັນ ພໍໄດ້ມາຮຽນຮູ້ນຳກັນ ເພື່ອພໍຈະໄດ້ກັບໄປເບິ່ງບ້ານຂອງໝູ່ຊີ້ນະ ເຮົາຈະໄດ້ເຫັນຫຼາຍໆຢ່າງ ເຮົາຈະໄດ້ຮຽນຫຼາຍໆຢ່າງຂຶ້ນໃນເວລາດຽວກັນເນາະ. ແລ້ວອີກອັນໜຶ່ງກໍຄືວ່າ ຕອນທີ່ອ້າຍລອງຈິນຕະນາການເນາະ ໄວລຸ້ນຜູ້ໜຶ່ງອອກຈາກບ້ານມາແລ້ວມາຮຽນ ທັງໝູ່ບ້ານຮູ້ໝົດວ່າຜູ້ນີ້ມື້ໜຶ່ງຈະກາຍເປັນອະນາຄົດຂອງບ້ານເຮົາເນາະ. ຕອນນີ້ທັງພໍ່ແມ່ເຂົາເຈົ້າ ທັງຊຸມຊົນເຂົາເຈົ້າສົ່ງເສຍໃຫ້ເຂົາເຈົ້າໄປຮຽນ ແລະ ຮອດປະມານປີ 2 ຫຼືປີ 3 ອ້າຍກັບໄປໃນໝູ່ບ້ານຂອງອ້າຍກັບທຶນ 8 ລ້ານ ຫຼື 10 ລ້ານກີບ ກັບຄວາມຮູ້ທີ່ອ້າຍຮຽນມາ ແລ້ວບອກວ່າ ມາ ພວກລູກຢາກມາຊ່ອຍຊຸມຊົນ ເພື່ອຕອບແທນບຸນຄຸນທີ່ວ່າພໍ່ແມ່ ທຸກຄົນຢູ່ໃນຊຸມຊົນຫັ້ນເຄີຍຊ່ວຍເຮົາມາ. ສະນັ້ນພວກລູກຢາກເອົາຄວາມຮູ້ ແລະ ເອົາຊັບສິນບາງຢ່າງ ແບບວ່າເອົາທຶນແຮງບາງຢ່າງມາຕອບແທນຊີ້ນະ. ຄືໃນມຸມຂອງຊຸມຊົນຈະເຫັນວ່າ ໂອ້ ຜູ້ນີ້ແມ່ນເຮົາສົ່ງເສຍແລ້ວໄດ້ອີ່ຫຼີ ແບບວ່າຮູ້ບຸນຄຸນຂອງຊຸມຊົນເນາະ. ສຳລັບນັກສຶກສາເອງ ຕອນທີ່ເຮັດກິດຈະກຳໄປ ກໍຊິໄດ້ເຂົ້າໃຈວ່າ ໂອ້ ຄົນໃນຊຸມຊົນຂອງເຮົານີ້ ທັງມີໂອກາດແບບຊີ້ ແລະ ຍັງທັງມີຄວາມທ້າທາຍແບບຊີ້. ສະນັ້ນບາງຢ່າງທີ່ເຮົາຮຽນມາ ເຮົາຍັງສາມາດປະກອບສ່ວນເຂົ້າໃນຊຸມຊົນຂອງຕົວເອງໄດ້ເນາະ. ແລະ ໝູ່ທີ່ວ່າມາແຕ່ວຽງຈັນກໍຈະເຫັນວ່າ ອໍ ຄອບຄົວເຮົາເປັນຈັ່ງຊີ້ ໃນສັງຄົມເຮົາເປັນຈັ່ງຊີ້ ສັງຄົມເພິ່ນເປັນຈັ່ງຊີ້ ແລະ ຈະເກີດການເຂົ້າໃຈກັນແບບເລິກເຊິ່ງເກີດຂຶ້ນ. ສະນັ້ນໄອເດຍຂອງກັບບ້ານກັນແມ່ນແບບຊີ້ອ້າຍ ທັງເປັນການແລກປ່ຽນທາງວັດທະນະທຳ ທັງເລື່ອງເສດຖະກິດ ທັງເລື່ອງຄວາມຮູ້ ແລະ ໃນວາລະດຽວກັນ ເປັນການສານສຳພັນພ້ອມ. ແຕ່ວ່າຜົນໄດ້ຮັບທາງການເງິນນີ້ ເຮົາກໍບໍ່ໄດ້ເນັ້ນຫຼາຍ. ບໍ່ ໂຕນີ້ຈະເປັນເນັ້ນເລື່ອງການຮຽນຮູ້ລ້ວນໆ. ໂອເຄ ໂດຍທຶນສ່ວນໃຫຍ່ໃຫ້ໄວໜຸ່ມເນາະ ຖ້າເປັນທຶນແລ້ວ ສ່ວນໃຫຍ່ແລ້ວແມ່ນຈະມີ ເຂົາເອີ້ນວ່າມີກຳແພງທີ່ສູງ. ຄືຕ້ອງມີນັ້ນ ຕ້ອງມີບັດປະຈຳໂຕ ຕ້ອງມີບັດແຈ້ງໂທດບໍ່ ຕ້ອງມີທະນາຄານທີ່ອອກເປັນຊື່ກຸ່ມ ບັນຊີທີ່ອອກເປັນຊື່ກຸ່ມບໍ່ ສິ່ງເຫຼົ່ານີ້ ແລ້ວກໍຕ້ອງໄດ້ມີຜູ້ນັ້ນຜູ້ນີ້ ແບບວ່າສາມຄົນຕ້ອງເຮັດວຽກເທົ່າໃດຊົ່ວໂມງ ຄ່ອຍເອີ້ນວ່າກຸ່ມຊີ້ນະ ເຊິ່ງໄວໜຸ່ມບໍ່ສາມາດເຂົ້າເຖິງໄດ້. ສະນັ້ນສິ່ງທີ່ເຮົາເຮັດກໍຄື ເຮົາເອົາໄວໜຸ່ມເປັນຕົວຕັ້ງ ຍ້ອນວ່າເຂົາເຈົ້າເປັນຜູ້ທີ່ບອກເຮົາເອງວ່າ ຂ້ອຍມີໄອເດຍ ແລ້ວຂ້ອຍຢາກລອງ ຂ້ອຍຢາກຮຽນຮູ້ດ້ວຍຕົວຂອງຂ້ອຍເອງເນາະ. ສະນັ້ນເຮົາກໍເລີຍບອກວ່າ ໂອເຄ ຊັ້ນເຮົາຈັດໂຄງການຕົວກັບບ້ານກັນນີ້ ເປັນທຶນຂະໜາດນ້ອຍນີ້ຂຶ້ນມາສຳລັບໄວໜຸ່ມໂດຍສະເພາະ. ສະນັ້ນຄັນອັນໃດທີ່ສຳລັບໄວໜຸ່ມປັບ ເຮົາຈະບໍ່ສາມາດເອົາເຂົາເຈົ້າໄປຕີກາດກັບແບບວ່ານັກພັດທະນາແທ້ໆເນາະ ເພື່ອຈະໄດ້ເບິ່ງວ່າໂຄງການຄວນຈະສຳເລັດເນາະ ແຕ່ວ່າເຮົາຈະເບິ່ງວ່າເຂົາເຈົ້າມີຄວາມຕັ້ງໃຈສ່ຳໃດ. ເວົ້າເລື່ອງຄວາມສຳເລັດນີ້ ຂະໜາດໂຄງການໃຫຍ່ໆ ບາງເທື່ອກໍຍັງບໍ່ສຳເລັດເນາະ. ບາງເທື່ອໃຊ້ເງິນໄປຫຼາຍໆ ແຕ່ກໍບໍ່ໄດ້ໝາຍເຖິງວ່າຊິສຳເລັດ. ແມ່ນ ທຸກຢ່າງເນາະ ກໍຄືວ່າຕອນທີ່ຕັ້ງໂຄງການກັບຕອນທີ່ສິ່ງຄວາມເປັນຈິງເກີດຂຶ້ນ ໂດຍສະເພາະສົມມຸດຄືທຸກມື້ນີ້ ໂຄງການກຳລັງຊິເລີ່ມ ແລ້ວໂຄວິດ ໂຄວິດມານີ້ກໍໄປເລື່ອງໃໝ່ ທຸກຢ່າງມັນແຂວໄປໝົດເນາະ. ຄືດ້ວຍເຫດຜົນນີ້ແຫຼະອ້າຍ ທີ່ວ່າເຮົາຢາກໃຫ້ໄວໜຸ່ມເຂົ້າໃຈວ່າ ປັດໄຈມັນຫຼາຍກວ່າຫັ້ນ. ຕອນທີ່ເຮົາວາງແຜນແລ້ວ ຕອນທີ່ເຮົາກຳລັງຊິລົງໄປເຮັດກິດຈະກຳແລ້ວ ທຸກຢ່າງທຸກຊິ້ນທຸກຕອນມັນເໜັງໄປໝົດເລີຍ. ສະນັ້ນ ໂຕນີ້ສຳລັບພວກນ້ອງເອງຄິດວ່າເປັນໂອກາດທີ່ດີສຳລັບໄວໜຸ່ມທີ່ໄດ້ເຂົ້າໃຈໂລກຂອງຄວາມເປັນຈິງວ່າ ອັນນີ້ແຫຼະເອີ້ນວ່າການບໍລິຫານ. ການບໍລິຫານບໍ່ໄດ້ໝາຍຄວາມວ່າເບິ່ງແຕ່ແຜນ ແຕ່ເບິ່ງວ່າໃນສະພາບຂອງຄວາມເປັນຈິງໃນແຕ່ລະມື້ເປັນຈັ່ງໃດ ແລ້ວເຮົາຊິເຮັດຈັ່ງໃດ ເຮົາຄ່ອຍຊິຂ້າມມັນໄປໄດ້. ປີໜຶ່ງເຮົາຮັບຫຼາຍປານໃດ ໄວໜຸ່ມທີ່ເຂົ້າຮ່ວມ? ໂຕນີ້ແມ່ນເຮົາຮັບປີລະ 3 ປີກ່ອນເນາະ ແມ່ນ 8 ລ້ານຕໍ່ທຶນ ເຮົາຮັບໄດ້ແຕ່ແປດທຶນ. ແຕ່ວ່າປີນີ້ຮອດອີກ 2021 ນີ້ 2022 ນີ້ຈະພິເສດໜ້ອຍໜຶ່ງ ເຮົາຮັບນີ້ 10 ທຶນເນາະ ແລ້ວແປດທຶນແລກນີ້ຈາກ 8 ລ້ານ ດຽວນີ້ນີ້ເປັນ 10 ລ້ານລະ. ດຽວນີ້ແມ່ນລຸ້ນທີເທົ່າໃດລະນີ້? ອັນນີ້ແມ່ນລຸ້ນທີສີ່ແລ້ວ. ລຸ້ນທີໜຶ່ງເປັນຈັ່ງໃດ? ໄດ້ກັບໄປມໍນິເຕີ ໄດ້ລົມເຂົາເຈົ້າຄືນບໍ່? ລຸ້ນທີໜຶ່ງ ໂດຍ ທ້າຍ 2019 ເຮົາເຮັດວິດີໂອເກັບກຳການປ່ຽນແປງ. ລຸ້ນທີໜຶ່ງ ບາງຄົນເນາະ ບອກວ່າການທີ່ເຂົ້າໂຄງການກັບບ້ານກັນນະ ມີຄຸນຄ່າຫຼາຍ. ເຮົາກໍຖາມວ່າເປັນຫຍັງ? ເຂົາເຈົ້າກໍວ່າ ອັນທຸກຢ່າງທີ່ເຂົາເຈົ້າໄດ້ໃຊ້ໃນການບໍລິຫານໂຄງການ ທຸກສະແຕນດາດ ຄືວ່າຂຽນບົດສະເໜີຈັ່ງໃດ ຄວບຄຸມເງິນແນວໃດ ເຮັດບົດລາຍງານແບບໃດ ເກືອບ 100% ໄດ້ໃຊ້ໃນການເຮັດວຽກຕົວຈິງ ຕົວຈິງເລີຍ. ໂດຍ ສະນັ້ນ ອັນນີ້ເປັນອັນໜຶ່ງທີ່ວ່າເຮົາໃຊ້ ກໍຄືວ່າມາດຕະຖານ ເຮົາໃຊ້ມາດຕະຖານໃນການບໍລິຫານໂຄງການແທ້ໆເລີຍ. ຄືອັນນັ້ນແມ່ນມາດຕະຖານເຮົາເລີຍວ່າ ເຈົ້າບໍ່ເປັນກະຢ່າ ເຈົ້າບໍ່ມີທັກສະກະຢ່າ ຂໍແຕ່ເຈົ້າມີແຮງຜັກດັນຕົວເອງ ແລະ ເຈົ້າມີຄວາມຫຼົງໄຫຼໃນການຢາກຊ່ອຍຊຸມຊົນ. ອັນນີ້ແມ່ນມາດຕະຖານ. ແຕ່ນີ້ຮອດນີ້ເຮົາຊ່ອຍເຈົ້າໄດ້ສະເໝີ. ແຕ່ວ່າສິ່ງໜຶ່ງທີ່ເຮົາຮັບບໍ່ໄດ້ກໍຄືວ່າ ເຈົ້າເອງບໍ່ຢາກຮຽນຮູ້. ຂໍແຕ່ເຈົ້າຢາກຮຽນຮູ້ ເຈົ້າຢາກໄປຮອດໃສ ເຮົາຊ່ອຍໄດ້ໝົດເລີຍ. ເປັນໂຄງການທີ່ສຳລັບອ້າຍຮູ້ສຶກວ່າມັນກໍຊັດເຈນເວລາເວົ້າເຖິງ Stellar ຫັ້ນນະ ກໍເລີຍຄິດວ່າໜ້າສົນໃຈ. ແນ່ນອນ Stellar ຍັງເຮັດຫຼາຍແນວ ແລະ ມື້ນີ້ນີ້ເຮົາລົມກັນ ຢາກເຈາະໄປແມ່ນເລື່ອງຂອງ ຄືເວົ້າແຫຼະ ຄືເຈັງກະເວົ້າເລື່ອງອິຄິໄກ. ໂດຍ. ຄັນເວົ້າສັ້ນໆ ອິຄິໄກແມ່ນຫຍັງກັບໄວໜຸ່ມ? ແນ່ນອນຫຼາຍຄົນບໍ່ເຂົ້າໃຈ ແລ້ວມັນກໍເຂົ້າໃຈບໍ່ງ່າຍປານໃດ ແຕ່ວ່າຢາກຟັງນຳເຈັງແມ່ນວ່າ ໄວໜຸ່ມນີ້ນະ ເຮົາບໍ່ຈຳເປັນໃຫ້ເຂົາເຂົ້າໃຈກໍໄດ້ ແຕ່ວ່າຄັນເຮົາເບິ່ງຈາກມຸມເຮົານີ້ນະ ມັນແມ່ນອີ່ຫຍັງທີ່ມັນຂາດ ມັນເຫຼືອຈັ່ງໃດ ໃນການທີ່ວ່າເຂົາຊອກຫາເສັ້ນທາງປະກອບອາຊີບຂອງເຂົານີ້ນະ? ອິຄິໄກເນາະ ຄັນແປແບບສັ້ນໆໜ້ອຍເນາະ ກໍຄືວ່າວິທີການດຳລົງຊີວິດໃຫ້ມີຄວາມໝາຍ. ໝາຍຄວາມວ່າບໍ່ຕ້ອງຄິດຫຍັງໄກກໍໄດ້ ຄືແຕ່ວ່າເຮົາຊິເຮັດຈັ່ງໃດໃຫ້ຊີວິດເຮົາມີຄວາມໝາຍໃນແຕ່ລະຊ່ວງ. ບາງຄົນເອີ້ນຕົວນັ້ນວ່າ passion ບາງຄົນເອີ້ນຕົວນັ້ນວ່າການຫາຕົວຕົນ. ຫຼາຍຢ່າງ ມັນມີຫຼາຍເທີມ ຫຼາຍຢ່າງທີ່ເຮົາເອີ້ນ ແຕ່ສຸດທ້າຍແລ້ວມັນກໍຍັງກັບມາຫາຕົວເກົ່າ ກໍຄືວ່າ ເຮົານີ້ນະ ສ່ວນໃຫຍ່ມີຄຳຖາມໃນຕົວເອງ ກໍຄືວ່າ ເຮົາຊິເຮັດຈັ່ງໃດໃຫ້ເຮົາມີຄວາມໝາຍ ໃຫ້ຊີວິດເຮົາມີຄວາມໝາຍ. ສະນັ້ນ ຢູ່ໃນມຸມຂອງອິຄິໄກ ການຈະເບິ່ງວ່າຕົວເອງມີຄວາມໝາຍເນາະ ມັນຈະມີຢູ່ສີ່ປ່ຽງຫຼັກໆ. ປ່ຽງແລກກໍຄືວ່າ ເຮົາເກັ່ງຫຍັງ? ເຮົາເຮັດຫຍັງໄດ້ດີ? ເຮົາເກັ່ງຫຍັງ? ອັນທີສອງແມ່ນເຮົາຮັກຫຍັງ? ອາດຈະຄືກັນກັບອັນທີເກັ່ງ ຫຼືອາດຈະຕ່າງ ແລ້ວແຕ່ເນາະ. ອັນທີສາມແມ່ນເຮົາເຮັດຫຍັງເຮົາໄດ້ເງິນ. ຕ້ອງໄດ້ເງິນນຳເດ້ເນາະ. ແມ່ນ ຄັນວ່າຊັ້ນລະ ມັນໂລກຈະສວຍເກີນໄປເນາະ ແຕ່ຫິວ ໂດຍ ເຮັດໄປລະເຮົາເຮັດຈັ່ງໃດຂ້ອຍຊິໄດ້ເງິນເນາະ. ແລະ ອັນທີສີ່ແມ່ນໂລກຕ້ອງການຫຍັງ. ໂອເຄ. ວ່າສະນັ້ນຢູ່ໃນນີ້ ເຮົາເບິ່ງມັນຈະແບ່ງເປັນສາມປ່ຽງຫຼັກໆ ຄັນເຮົາເບິ່ງຄັກໆໜ້ອຍເນາະ. ສອງປ່ຽງແລກແມ່ນຕົວເຮົາເອງ ກໍຄືເຮົາຮັກຫຍັງ ເຮົາເກັ່ງຫຍັງເນາະ. ອັນທີສາມຈະແປວ່າ ແລ້ວເຮົາຊິດຳລົງຊີວິດແນວໃດ? ເຮົາຊິຫາຢູ່ຫາກິນແນວໃດໃຫ້ມັນບໍ່ໄປເປັນພາລະໃຫ້ພໍ່ແມ່ ໃຫ້ຄອບຄົວ ໃຫ້ສັງຄົມ ໃຫ້ຕົວເອງເນາະ ເຮົາຊິເອົາຕົວລອດໄດ້ແນວໃດ? ອັນທີສີ່ແມ່ນ ແລ້ວສິ່ງທີ່ເຮົາເຮັດກັບສິ່ງທີ່ໂລກນີ້ນະ ເຂົາເຈົ້າຕ້ອງການນີ້ນະ ມັນໄປນຳກັນບໍ່ເນາະ? ຍົກຕົວຢ່າງ ເປັນຂີ້ລັກ ມັກໃນການລັກ ເກັ່ງແຮງໃນການງັດ ງັດແລ້ວໄດ້ເງິນ ແຕ່ໂລກຕ້ອງການບໍ່ເນາະ? ອັນນີ້ເປັນຢ່າງທີ່ມັນບໍ່ແມ່ນອິຄິໄກ ແຕ່ວ່າຄັນເປັນອິຄິໄກກໍຈະບອກວ່າ ຖ້າໂລກຕ້ອງການໄວໜຸ່ມທີ່ມີທັກສະເລື່ອງການເຮັດກະເສດຫຼາຍຂຶ້ນ ໂດຍສະເພາະຕອນນີ້ໂຄວິດທີ່ປະເທດເຮົາຖືກລັອກດາວເນາະ ທ່ານນາຍົກເພິ່ນກໍບອກວ່າ ເຮົາຄົນໃນຊາດຕ້ອງໄດ້ເພິ່ງຕົວເອງ ໂດຍການທີ່ກັບໄປຫາກົກເຫງົ້າຂອງຕົວເອງໃນການເຮັດກະເສດ. ສົມມຸດວ່າຕອນນີ້ໂລກຂອງປະເທດເຮົາຕ້ອງການກະເສດ ອັນນີ້ແມ່ນສິ່ງທີ່ເຈົ້າມັກບໍ່? ອັນນີ້ແມ່ນສິ່ງທີ່ເຈົ້າຖະໜັດບໍ່ເນາະ? ຄັນເຈົ້າເຮັດສິ່ງນີ້ແລ້ວເຈົ້າຊິຊອກທາງຫາເງິນຈາກມັນໄດ້ແນວໃດເນາະ? ແຕ່ຖ້າເຈົ້າສາມາດຄົ້ນຫາສີ່ໂຕນີ້ໄດ້ໂດຍເຈາະຈົງເນາະ ເຈົ້າກໍສາມາດຢູ່ໃນໂລກນີ້ໂດຍທີ່ບໍ່ເປັນພາລະໃຫ້ຕົວເອງ ແລະ ຄົນອື່ນ ແລະ ໃນເວລາດຽວກັນ ສິ່ງທີ່ເຈົ້າເຮັດຍັງມີຄຸນຄ່າສຳລັບເຈົ້າເອງ ແລະ ຄົນອື່ນໃນເວລາດຽວກັນພ້ອມ. ແລ້ວອັນນັ້ນອາດຈະເປັນໜຶ່ງໃນຄວາມໝາຍຂອງຊີວິດເຈົ້າ. ຊັດ ກະເຫັນພາບຢູ່ ແຕ່ວ່າອ້າຍນີ້ເຫັນພາບຍ້ອນວ່າພໍຮູ້ມາເດ້. ເຈົ້າ ແຕ່ວ່າຜູ້ບໍ່ທັນຮູ້ຫຍັງ ເວລາເຮົາເຈັງລົມນຳໄວໜຸ່ມຈັ່ງຊີ້ນີ້ນະ ເປັນຈັ່ງໃດ? ເຂົາຊຶມຊັບໄດ້ຂະໜາດໃດກັບເລື່ອງທີ່ເຈັງເລົ່ານີ້? ໄວໜຸ່ມຢາກຮູ້ວ່າຕົວເອງເກີດມາເພື່ອຫຍັງ? ຕົວເອງກຳລັງເຮັດຫຍັງຢູ່? ໂອ້ ຕົວເອງຊິໄປໃສຕໍ່? ເຊິ່ງຄຳຖາມເຫຼົ່ານີ້ມັນກໍເປັນຄຳຖາມທີ່ນອນຢູ່ໃນສີ່ປ່ຽງຂອງອິຄິໄກເບິດຫຼາຍເນາະ. ແຕ່ວ່ານ້ອງຈະເຫັນຢູ່ສອງກຸ່ມຫຼັກໆ ມັນຈະມີກຸ່ມຍ່ອຍ ແຕ່ວ່າສອງກຸ່ມຫຼັກໆ ກຸ່ມໜຶ່ງຈະເປັນຄົນທີ່ແບບວ່າເຄີຍໄປສຳມະນາແລ້ວ ເຄີຍໄປຫັ້ນໄປນີ້ແລ້ວ ເຂົ້າໃຈແລ້ວວ່າ ໂອ້ ການທີ່ເຮົາອອກໄປນອກຫັ້ນ ໄປແລກປ່ຽນຄວາມຮູ້ ການໄປຟັງຄວາມຮູ້ຈາກຄົນອື່ນ ໄປຟັງປະສົບການຊີວິດຂອງຄົນອື່ນຫັ້ນ ມັນຊ່ວຍເຮົາໃນການເບິ່ງໂຕເຮົາເອງໄດ້ໃນບາງດ້ານ. ສະນັ້ນ ເຂົາຈະພະຍາຍາມຊອກຫາຕົວເອງໂດຍການອອກໄປນອກຫັ້ນເພື່ອໄປຊອກຫາ. ອີກກຸ່ມໜຶ່ງຈະເປັນກຸ່ມທີ່ຢາກຮູ້ ແຕ່ບໍ່ກ້າທີ່ຈະອອກໄປຊອກຫາ ດ້ວຍເຫດຜົນໃດກໍຕາມແຕ່. ສະນັ້ນ ສອງກຸ່ມນີ້ຈະມັກຖາມເລື່ອງນີ້ ແຕ່ຖາມໃນມຸມທີ່ຕ່າງກັນ. ກຸ່ມແລກຈະຖາມໃນມຸມທີ່ແບບວ່າ ຂ້ອຍຮູ້ວ່າມັນຢູ່ນອກຫັ້ນ ແຕ່ຂ້ອຍບໍ່ທັນຮູ້ວ່າມັນຢູ່ໃສ. ກຸ່ມທີສອງຮຽກວ່າ ຂ້ອຍຢາກຮູ້ ແຕ່ກະຢ່າແຫຼະ ຂ້ອຍຖ້າອີກກ່ອນ ອີກໜ້ອຍໜຶ່ງ ດຽວຮູ້ເອງຊີ້ຫວາ? ອັນນັ້ນເປັນສິ່ງທີ່ເຂົາຄິດ. ໂດຍ ແຕ່ວ່າໃນຄວາມເປັນຈິງ ການທີ່ຈະຮູ້ໃດໜຶ່ງ ມັນຕ້ອງໄດ້ເບິ່ງນາຍ ມັນຕ້ອງໄດ້ອອກໄປນອກ ມັນຕ້ອງໄດ້ເບິ່ງ ສຳຜັດ ລົງມື. ແມ່ນລະ. ສະນັ້ນ ການທີ່ເຮົາຈະຮູ້ສິ່ງນີ້ ເຮົາຕ້ອງໄດ້ເຂົ້າໄປໃນຕົວເຮົາ ແລະ ໃນເວລາດຽວກັນ ເຮົາຕ້ອງໄດ້ອອກໄປນອກຫັ້ນເນາະ. ຈັ່ງໃດກໍຕາມແຕ່ ສິ່ງທີ່ນ້ອງເວົ້າມາແມ່ນການເໜັງຕີງ ຫຼືວ່າຄັນເປັນຄຳເອີ້ນວ່າກຳມະ ຫຼືວ່າພາສາອັງກິດເອີ້ນວ່າ action. ເຮົາຕ້ອງໄດ້ກະທຳ ເຮົາຕ້ອງໄດ້ເຮັດອັນໃດອັນໜຶ່ງເພື່ອຈະຊອກຫາຕົວເອງ ຄັນບໍ່ຊັ້ນເຮົາເຮັດ ເຮົາຊອກບໍ່ໄດ້. ຫັ້ນແຫຼະ ອັນນີ້ຄືອ້າຍກໍສຳພາດມາ ແລ້ວກໍລົມນຳຫຼາຍຄົນ ຫຼືວ່າແມ້ກະທັ່ງໄວໜຸ່ມທີ່ເຮົາສຳຜັດໄດ້ ກໍຄືອັນທີ່ຢາກໃຫ້ຫຼີກລ່ຽງທີ່ສຸດກໍຄືຢູ່ຖ້າແຫຼະເນາະ. ໂດຍ ຖ້າໃຫ້ສິ່ງຕ່າງໆມັນເກີດຂຶ້ນຫັ້ນນະ ມັນຄືຊິບໍ່ເກີດ ຄັນຕົວເອງບໍ່ເໜັງ. ແມ່ນ ອັນນັ້ນແມ່ນສິ່ງໜຶ່ງທີ່ໃນທາງ Stella ເອີ້ນວ່າຄວາມຄາດຫວັງເນາະ. ຖ້າເຮົາມີຄວາມຄາດຫວັງ ເຮົາຈະຄ່ອນຂ້າງທີ່ຈະນັ່ງຢູ່ລ້າໆ ແລ້ວຫວັງວ່າມື້ໜຶ່ງຊິມີຜູ້ໃດຜູ້ໜຶ່ງເຂົ້າມາຫາເຮົາ ເພື່ອຈະມາຊ່ວຍເຮົາ ຫຼືເພື່ອຈະມາເຮັດອັນນັ້ນນີ້. ສະນັ້ນ ໂຕນັ້ນເອີ້ນວ່າ inaction ຫຼືວ່າບໍ່ມີການກະທຳອັນໃດອັນໜຶ່ງເກີດຂຶ້ນເລີຍ. ແຕ່ວ່າຖ້າເຮົາສາມາດປ່ຽນຄຳວ່າຄວາມຄາດຫວັງໄປເປັນ ເຮົາເອີ້ນວ່າ intention ຫຼືວ່າຈຸດປະສົງທີ່ເຮົາຢາກໄປຫາອັນໃດອັນໜຶ່ງ. ຖ້າເຮົາສາມາດມີເປົ້າໂຕນີ້ປັບຫັ້ນນະ ລູກສອນມັນຈະບໍ່ເຂົ້າມາຫາເຮົາແລ້ວເດ້. ລູກສອນມັນຈະປ່ຽນຫົວ ມັນຈະ ເຮົາອອກໄປນອກແລ້ວ ເຮົາຕ້ອງອອກໄປລະ. ແມ່ນ. ສະນັ້ນ ໜຶ່ງສິ່ງທີ່ວ່າເປັນເຄັດລັບທີ່ນ້ອຍໆທີ່ສາມາດເຮັດໄດ້ເລີຍແມ່ນ ບໍ່ຕ້ອງຄາດຫວັງ ປ່ຽນໃຫ້ມັນເປັນຈຸດປະສົງ. ຍົກຕົວຢ່າງ ສົມມຸດວ່ານ້ອງຢາກຮູ້ວ່ານ້ອງຢາກເປັນຫຍັງໃນອະນາຄົດ ເຫັນບໍ່? ອັນນັ້ນມັນຄວາມຄາດຫວັງໄດ໋ ມັນເຂົ້າມາເດ້. ນ້ອງຢາກຮູ້ ຖ້າເຮົາປ່ຽນເປັນຈຸດປະສົງປັບ ເຮົາຈະບອກຕົວເອງວ່າ ໃນປີນີ້ຂ້ອຍຕ້ອງຮູ້ວ່າຂ້ອຍຢາກເປັນຫຍັງໃນອະນາຄົດ. ເຫັນບໍ່? ຖ້າວ່າເຮົາເອົາຕົວເອງເປັນຕົວຕັ້ງປັບ ແລ້ວບອກວ່າຕ້ອງ ຕ້ອງໝາຍຄວາມວ່າຕ້ອງໄດ້ເຮັດ 100% ຢາກຮູ້ສິ່ງນີ້ພາຍໃນເວລາເທົ່ານີ້ປັບຫັ້ນນະ ປາກົດການຫຼັກໆທີ່ຈະເກີດຂຶ້ນກັບຕົວເອງແມ່ນ ຮູ້ເຮົາຊິເຮັດໄດ້ແທ້ບໍ່ເນາະ? ຄວາມບໍ່ໝັ້ນໃຈເລີ່ມມາ ອາລົມທີ່ແບບວ່າ ອູ້ ຢ້ານເດ້ ສິ່ງເຫຼົ່ານີ້ຈະເລີ່ມເຂົ້າມາເນາະ. ສ່ວນໃຫຍ່ແລ້ວຄົນຢ້ານໂຕນີ້ ແລ້ວຄົນຈະກັບໄປຫາ safe zone ຫຼືວ່າໄປຫາໝ່ອງທີ່ປອດໄພ ກໍຄືຄາດຫວັງຄືເກົ່າ. ແຕ່ວ່ານ້ອງຢາກບອກໃຫ້ໄວໜຸ່ມທຸກຄົນເຂົ້າໃຈວ່າ ອາລົມນັ້ນ ຄວາມຮູ້ສຶກນັ້ນເປັນຫຍັງທີ່ທຳມະດາແຮງເນາະ ເພາະວ່າມັນເປັນຕົວສັນຍານບອກວ່າ ອັນນີ້ເປັນສິ່ງທີ່ໃໝ່ທີ່ເຮົາບໍ່ເຄີຍເຮັດ ແລະ ການທີ່ຈະໄດ້ຮຽນຮູ້ ການທີ່ໄດ້ເຕີບໂຕ ແມ່ນການທີ່ເຮົາໄດ້ເຮັດໃນສິ່ງທີ່ມັນໃໝ່ ທີ່ເຮົາບໍ່ເຄີຍເຮັດ ເພື່ອເຮົາຊິໄດ້ເຂົ້າໃຈໃນສິ່ງນັ້ນ. ສະນັ້ນ ທຸກຄັ້ງທີ່ອາລົມຕົວນີ້ ຄວາມຮູ້ສຶກນີ້ເກີດຂຶ້ນ ໃຫ້ເຮົາເຂົ້າໃຈວ່າອັນນີ້ມັນເປັນທຳມະຊາດທີ່ສຸດຂອງມະນຸດ ແລ້ວເປັນໂອກາດດີທີ່ສຸດທີ່ເຮົາຈະໄດ້ຢືນຢູ່ຈຸດນັ້ນ ແລ້ວເຮົາຊິໄດ້ຖາມຕົວເອງອີກບາດໜຶ່ງວ່າ ຂ້ອຍຢາກກັບໄປນັ່ງຢູ່ໝ່ອງເກົ່າ ແລ້ວຮູ້ສຶກຄືເກົ່າ ອຸກໃຈແບບເກົ່າບໍ່? ຫຼືວ່າຂ້ອຍຢາກລອງກ້າວໄປອີກໜ້ອຍໜຶ່ງ ເບິ່ງວ່າມັນຊິເກີດຫຍັງຂຶ້ນ? ໂດຍອັນນັ້ນນ້ອງຄິດວ່າເປັນໂຕທີ່ສາມາດຜັກດັນໃຫ້ໄວໜຸ່ມສາມາດຄິດວ່າຕົວເອງສາມາດເຮັດຫຍັງໄດ້ແດ່ ອອກໄປນອກຫັ້ນ ແລ້ວຊອກ passion ໄດ້ຈັ່ງໃດ ຫາອິຄິໄກຂອງຕົວເອງໄດ້ແບບໃດ. ໂອເຄເນາະ ເຈັງ ຖືວ່າອິຄິໄກປູພື້ນ ໂດຍ ປູພື້ນຖານ ສຳລັບທ່ານໃດທີ່ສົນໃຈນີ້ກໍສາມາດຄົ້ນເບິ່ງຕື່ມ ຊອກເບິ່ງຕື່ມ ແຕ່ວ່າເອົາສະຫຼຸບສັ້ນໆຕື່ມກໍຄືມີສີ່ຢ່າງ. ເຈົ້າ. ອິຄິໄກກໍຄືອັນທີໜຶ່ງແມ່ນ ອັນທີໜຶ່ງແມ່ນສິ່ງທີ່ເຮົາເກັ່ງ ເຮົາເກັ່ງ. ໂດຍ ອັນທີສອງແມ່ນສິ່ງທີ່ເຮົາຮັກ. ອັນທີສາມແມ່ນສິ່ງທີ່ເຮົາຫາເງິນຈາກມັນໄດ້. ອັນທີສີ່ແມ່ນສິ່ງທີ່ເຮົາຫາເງິນຈາກມັນໄດ້ ເກັ່ງກັບຮັກນີ້ນະ ໂລກຕ້ອງການບໍ່? ເນາະ ເຮົາເກັ່ງບໍ່ ເຮົາຮັກບໍ່ ຫາເງິນໄດ້ບໍ່ ຈາກສິ່ງທັງເກັ່ງ ແລະ ຮັກຫັ້ນ ແລ້ວກໍມາເບິ່ງວ່າໂລກຕ້ອງການມັນບໍ່. ໂດຍ ແລ້ວຕົວຢ່າງໜຶ່ງທີ່ເຮົາຍົກຂຶ້ນມາກໍຄືອາຊີບງັດແງະ ຈັກຊິເອີ້ນວ່າອາຊີບໄດ້ບໍ່ ແຕ່ວ່າຄົນທີ່ຊອກຫາຢູ່ຫາກິນດ້ວຍການງັດແງະນີ້ ບໍ່ແມ່ນວ່າເປັນຕົວຢ່າງທີ່ດີເດ້ ເປັນຕົວຢ່າງທີ່ຄົນລະສົ້ນເລີຍ ກໍຄືແມ່ນຢູ່ເຈົ້າຮັກເບິດທຸກອັນ ຫາເງິນໄດ້ ແຕ່ວ່າສຸດທ້າຍມັນບໍ່ແມ່ນໃນສິ່ງທີ່ເຈົ້າຊິຢູ່ໄປໄດ້ ສັງຄົມບໍ່ໄດ້ຍອມຮັບເນາະ. ເພາະສະນັ້ນ ເວລາທີ່ວ່າເຮົາຄິດຫຍັງນີ້ ເຮົາອາດຈະໄດ້ກອບຄິດໜ້ອຍໆໜຶ່ງໃນການທີ່ວ່າເຮົາຊິພັດທະນາຕົວເອງໄປໄດ້ຈັ່ງໃດ. ບັດນີ້ເຈັງ ໃນຖານະທີ່ວ່າໂຕສະເຕລາເອງ ແລ້ວກໍໃນຄວາມເປັນມືອາຊີບຂອງເຈັງ ທີ່ວ່າເຮັດວຽກກັບໄວໜຸ່ມມາຫຼາຍປີນີ້ນະ ແນ່ນອນວ່າຕ້ອງໄດ້ພົບໄວໜຸ່ມມາຫຼາຍ. ເຈົ້າ. ແລ້ວໄວໜຸ່ມທີ່ເຮົາພົບນີ້ກໍອາດຈະຄິດວ່າມັນກໍມີຄວາມຫຼາກຫຼາຍ ແລະ ອັນມຸມໜຶ່ງທີ່ຢູ່ໃນ Job Fest ພວກເຮົາຊິເວົ້າເຖິງຫຼາຍໆ ແລະ ແມ່ນເລື່ອງຂອງວຽກເຮັດງານທຳນີ້ນະ ໃນແງ່ທີ່ວ່າໄວໜຸ່ມກັບການກຽມພ້ອມເຂົ້າສູ່ ນີ້ແຫຼະ ເຂົ້າສູ່ຕະຫຼາດແຮງງານ ຫຼືວ່າເຮົາໃຊ້ຕະຫຼາດແຮງງານ ຄົນອາດຈະຍັງຄິດວ່າໂລກປັດຈຸບັນມັນອາດຈະຍັງແມ່ນໄປສັງກັດບໍລິສັດໃດໜຶ່ງກິນເງິນເດືອນ ແຕ່ວ່າອ້າຍຄິດວ່າມັນກຳລັງປ່ຽນໄປລະ. ເຈັງກໍຊິຄິດວ່າເຫັນດີຄ້າຍໆກັນ ຢູ່ຫຼາຍໆປະເທດທີ່ເຂົາກ້າວໄປກ່ອນນີ້ ມັນກໍຊິເລີ່ມເຫັນວ່າຄວາມຫຼາກຫຼາຍໃນການທຳມາຫາກິນນີ້ນະ ມັນເພີ່ມຫຼາຍຂຶ້ນ. ແລ້ວບັດນີ້ເຈັງຄິດວ່າໄວໜຸ່ມເຮົານີ້ນະ ສິ່ງທີ່ເຈັງເຫັນນີ້ ມັນເຂົາໄດ້ກະກຽມຄວາມພ້ອມໄດ້ຂະໜາດໃດ? ຫຼືວ່າເຂົາເຈົ້າເຂົ້າໃຈບໍ່? ແມ້ກະທັ່ງວ່າເຂົາເຈົ້າສົນໃຈບໍ່? ເຂົ້າໃຈບໍ່? ມີຄົນຈຳນວນໜຶ່ງເນາະ ເຂົ້າໃຈແລ້ວວ່າການທີ່ກະກຽມຄວາມພ້ອມໃນຕອນທີ່ຍັງຮຽນຢູ່ ໂດຍການເປັນອາສາສະໝັກ ໂດຍການຊ່ອຍນັ້ນຊ່ອຍນີ້ ໂດຍການຮຽນດ້ວຍຕົວເອງ ໂດຍການຄົ້ນຄວ້າອັນນັ້ນອັນນີ້ຕາມໂຊຊຽວມີເດຍ ຫຼືວ່າເປັນແບບຕາມກູໂກ້ເນາະ ສິ່ງເຫຼົ່ານີ້ຫັ້ນນະ ສາມາດຊ່ວຍເຂົາເຈົ້າໃນການເປີດມຸມມອງ ເປີດໂລກກວ້າງ ໃຫ້ເຂົ້າເຖິງວ່າ ໃຫ້ເຂົ້າໃຈວ່າ ໃນຊຸມຊົນເຮົາມັນມີຫຼາຍຂະແໜງ ມັນມີຫຼາຍແບບແຮງ ຫຼາຍມຸມມອງແຮງ ແລ້ວເຮົາຊິຢືນຢູ່ຈຸດໃດ ແບບມີຄົນເຂົ້າໃຈສິ່ງນີ້ແລ້ວ ແລ້ວມີຄົນທີ່ໄປອາສາສະໝັກແລ້ວເນາະ ຕາມງານແລ່ນບໍ່ ງານຄອນເສີດບໍ່ ແລ້ວແຕ່ງານໃສກໍທີ່ວ່າຮັບອາສາຫັ້ນນະ ເຂົາເຈົ້າກໍລອງ ໝ່ອງໃດທີ່ເຂົາເຈົ້າສາມາດໄປຝຶກງານໄດ້ ເຂົາເຈົ້າກໍໄປ. ສະນັ້ນຢູ່ໃນຄົນກຸ່ມນີ້ຈະເຂົ້າໃຈວ່າການທີ່ຈະເຮັດວຽກໃນຕອນທີ່ຮຽນໄປຫັ້ນນະ ແມ່ນມີຄຸນຄ່າຫຼາຍ ແລະ ຫຼາຍຄົນທີ່ເຮົາຮູ້ຈັກເນາະ ບໍ່ທັນຈົບຊ້ຳນະ ອ້າຍ ແມວມອງແລ້ວ ມີຄົນເບິ່ງແລ້ວ ຊິໄດ້ວຽກແລ້ວເນາະ ເຂົາທາບທາມແຕ່ຕອນປີ 3 ແລ້ວ ໄປຝຶກງານປັບຈັ່ງຊີ້ ເຂົາເຈົ້າຮູ້ປັບຊີ້ນະ ເຂົາເຈົ້າທາບທາມໄວ້ເລີຍວ່າຕອນນ້ອງຈົບແລ້ວ ຢາກໃຫ້ນ້ອງມາລົມນຳທາງເຮົາ ໂອເຄ ຫຼືວ່ານ້ອງຊິຈົບຕອນໃດ ແລ້ວເຮົາລົມກັນເບິ່ງວ່າເຮົາຊິເຮັດຈັ່ງໃດໄດ້ເນາະ. ຄືໃນສະເຕລາເອງກໍມີຄົນທີ່ເຄີຍເປັນອາສາສະໝັກຈາກນຳເຮົາເນາະ ກາຍນັ້ນມາເປັນຝຶກງານ ເຮົາເຫັນແວວປັບຈັ່ງຊີ້ ເຮົາກໍຕຽມລົມໄວ້ຖ້າໂລດເນາະ. ແລະ ອ້າຍຢູ່ໃນທຸລະກິດ ອ້າຍກໍຮູ້ດີເນາະວ່າສິ່ງເຫຼົ່ານີ້ເກີດຂຶ້ນ ແບບວ່າຖ້າເຮົາເຫັນມືດີ ເຮົາກໍຢາກເກັບໄວ້ເລີຍ. ແຕ່ວ່າບໍ່ແມ່ນວ່າທຸກຄົນຈະຢູ່ຊື່ເຂົ້າມາຫຼັກໆ ເປັນມືດີເລີຍເນາະ. ຄືອ້າຍຮູ້ ຫຼາຍຄົນເຂົ້າມາກໍຈະເກັບກ່ຽວປະສົບການທີ່ຈະເປັນສິ່ງນີ້. ສະນັ້ນຢູ່ໃນສະພາບທຸກມື້ນີ້ ນ້ອງຄິດວ່າການທີ່ຕ້ອງໄດ້ເກັບກ່ຽວປະສົບການ ການທີ່ຕ້ອງໄດ້ເປີດໂລກກວ້າງຂອງຕົວເອງ ໂດຍການຄົ້ນຄວ້າ ການຮຽນນອກໂມງຮຽນຫັ້ນນະ ເປັນສິ່ງທີ່ສຳຄັນ ໂດຍສະເພາະໃນໂລກທີ່ວ່າຫຼັງໂຄວິດນີ້ ທີ່ວ່າທຸກຢ່າງມັນເລີ່ມຈະຍາກຂຶ້ນ ການແຂ່ງຂັນມັນຈະເລີ່ມຫຼາຍຂຶ້ນ. ຄືສິ່ງທີ່ຜູ້ຮ່ວມກໍ່ຕັ້ງນ້ອງລາວເວົ້າເນາະວ່າ ທຸກມື້ນີ້ມັນບໍ່ແມ່ນວົງການທີ່ໄວໜຸ່ມແຂ່ງກັບໄວໜຸ່ມ ແບບວ່າໄວໜຸ່ມຈົບໃໝ່ແຂ່ງກັນແລ້ວເດ້ເນາະ. ຄືທຸກຄົນກຳລັງຟື້ນຟູເສດຖະກິດ ຄົນຕົກງານຫຼາຍ ຕອນນີ້ມັນອາດຈະເປັນໄວໜຸ່ມແຂ່ງກັບຄົນທີ່ມີປະສົບການ 3 4 5 ປີ ແມ່ນ ມາແລ້ວ. ສະນັ້ນມັນໂຕນກັນນະ ປີນີ້ນີ້ອ້າຍວ່າຊັດເຈນ ພາບນັ້ນແນ່ນອນປີນີ້. ໂດຍ ສະນັ້ນໃນແບບຊີ້ ເຮົາກໍຕ້ອງໄດ້ ສຳລັບໄວໜຸ່ມເອງເນາະ ກໍຕ້ອງໄດ້ມານັ່ງຄິດລະວ່າ ສະນັ້ນຈຸດຂາຍຂ້ອຍແມ່ນຫຍັງເນາະ. ຖ້າຂ້ອຍຕ້ອງໄດ້ໄປແຂ່ງກັບຄົນໜຶ່ງທີ່ມີປະສົບການເລື່ອງເຮັດວຽກມາ 3 4 5 ປີ ສະນັ້ນຈຸດຂາຍແມ່ນຫຍັງ? ຂ້ອຍຊິຢູ່ໃສ? ຂ້ອຍຊິມີແບບໃດທີ່ເຂົາເຈົ້າບໍ່ມີ ທີ່ເຮັດໃຫ້ຜູ້ທີ່ຢາກຮັບເຮົາໄປເຮັດວຽກນີ້ນະ ຕ້ອງໄດ້ຄິດຫຼາຍຂຶ້ນ. ບໍ່ແມ່ນມາແລ້ວ ໂອ້ຍ ເຄລຍເລີຍວ່າຜູ້ນີ້ເນາະ ແຕ່ຕ້ອງໄດ້ຄິດວ່າ ແຕ່ວ່າເຂົາບໍ່ມີປະສົບການ ເຂົາມີປະສົບການໜ້ອຍ ແຕ່ວ່າເຂົາມີອັນນີ້. ໂອ້ ເລືອກຍາກເວີຍເນາະ ຕ້ອງໄດ້ປະຊຸມກັນເພື່ອຈະໄດ້ເລືອກ. ອັນນັ້ນເປັນສິ່ງທີ່ເຮົາຢາກໃຫ້ມັນເກີດຂຶ້ນກັບໄວໜຸ່ມ ກໍຄືວ່າ ຄົນທີ່ຕ້ອງໄດ້ເລືອກເຂົາເຈົ້າມາເຮັດວຽກນະ ຕ້ອງໄດ້ຄຳນຶງແທ້ໆວ່າ ເຮົາຊິເຮັດຈັ່ງໃດດີກັບຄົນເຫຼົ່ານີ້. ນ້ອງຄິດວ່າໂຕນັ້ນເນາະ ທີ່ມັນສຳຄັນວ່າເປັນຫຍັງໄວໜຸ່ມຄວນຈະຕ້ອງມີປະສົບການ. ແລ້ວອີກຟາກໜຶ່ງທີ່ນ້ອງເຫັນ ຕອນທີ່ເຮົາ ສ່ວນໃຫຍ່ແລ້ວແມ່ນເຮົາເຮັດໂຕ CV writing ຫຼືວ່າການຂຽນ CV ການກຽມໄປສຳພາດ. ກາຍເຄິ່ງຂອງໄວໜຸ່ມ ຕອນທີ່ເຂົ້າໃຈແລ້ວວ່າຄວາມສຳຄັນຂອງການສຳພາດ ການເຮັດ CV ຫັ້ນນະ ມັນແມ່ນຫຍັງ ແລ້ວເຂົາເຈົ້າຕົກໃຈແຮງ. ຫຼັງຈາກນັ້ນເຂົາເຈົ້າມາລົມນຳເຮົາຫຼັງໄມວ່າ ນ້ອງບໍ່ມີຫຍັງຕ້ອງໄດ້ຂຽນ ນ້ອງບໍ່ມີຫຍັງເລີຍທີ່ຈະຂຽນ ແຕ່ວ່ານ້ອງກຳລັງຈົບ ອີກເດືອນໜຶ່ງນ້ອງກໍຈົບແລ້ວ ຊ່ອຍນ້ອງແດ່ອ້າຍເອື້ອຍ ຊ່ອຍນ້ອງແດ່. ເຮົາທາງອີ່ຕົນເນາະ ແຕ່ວ່າໃນຖານະທີ່ເປັນຜູ້ຊ່ອຍໄວໜຸ່ມ ເຮົາກໍຕ້ອງໄດ້ມີຈັນຍາບັນທີ່ຈະຕ້ອງໄດ້ບອກຄວາມຈິງພ້ອມ. ເຮົາກໍບອກວ່າ ນ້ອງຍັງສາມາດພະຍາຍາມໄດ້ຢູ່ ນ້ອງຍັງສາມາດຝຶກໄດ້ຢູ່ ນ້ອງຍັງສາມາດເບິ່ງໄດ້ຢູ່ວ່າ ສຶກສາບໍລິສັດເຂົາເຈົ້າໄດ້ຢູ່ວ່າເຂົາເຈົ້າຕ້ອງການຫຍັງ ແລ້ວນ້ອງສາມາດຫາຈຸດແຂງຂອງຕົວເອງມາຂາຍໄດ້ຢູ່. ແຕ່ວ່າໃນເວລາດຽວກັນນ້ອງເສຍປຽບໜ້ອຍໜຶ່ງ ເພາະວ່າໃນເລື່ອງຂອງປະສົບການຂອງນ້ອງໃນການເຮັດວຽກຕົວຈິງນ້ອງບໍ່ມີ. ສະນັ້ນພາຍໃນເດືອນໜຶ່ງນີ້ນ້ອງຍັງສາມາດເຮັດຫຍັງໄດ້ບໍ່ພາຍໃນເດືອນໜຶ່ງໃນການທີ່ຈະຊອກເນາະ? ແຕ່ສ່ວນໃຫຍ່ແລ້ວແມ່ນເຮັດບໍ່ທັນ ເພາະວ່າກຳລັງຊິຈົບ ກຳລັງແກ້ບົດ ກຳລັງປົກປ້ອງບົດ ຫຼາຍຢ່າງທີ່ກຳລັງເກີດຂຶ້ນໃນຊີວິດຫັ້ນນະ. ສະນັ້ນເຮົາເຫັນທັງສອງຟາກ ເຮົາເຫັນທັງຟາກທີ່ວ່າ ຖ້າສາມາດໃຊ້ເວລາຂອງຕົວເອງໃຫ້ເກີດປະໂຫຍດສູງສຸດຕອນທີ່ຍັງສາມາດຮຽນຢູ່ ກໍຈະມີທ່າອ່ຽງໄປໃນແບບຊີ້ ແລະ ອີກຟາກໜຶ່ງທີ່ວ່າຫາແຕ່ມາຮູ້ວ່າຕົວເອງຕ້ອງໄດ້ເຮັດອັນນີ້ ກໍຊິມີທ່າອ່ຽງໄປອີກແບບໜຶ່ງ. ສະນັ້ນໂອກາດມັນຈະບໍ່ແນ່ນອນໄດ້. ອັນນັ້ນແມ່ນມຸມຂອງໄວໜຸ່ມນ້ອຍເນາະ ແຕ່ບັດນີ້ເຮົາມາເບິ່ງໃນມຸມຂອງທຸລະກິດພ້ອມ. ນ້ອງຄິດວ່າສິ່ງໜຶ່ງທີ່ວ່າເຮົາຍັງສາມາດຊ່ວຍກັນໄດ້ຫຼາຍກວ່ານີ້ກໍຄືວ່າທຸລະກິດອົງກອນຕ່າງໆນີ້ນະ ເຮົາຄວນຈະລົມກັນລະວ່າ ຄືອ້າຍຮູ້ ທຸກມື້ນີ້ຄັນເຮົາຢາກຂະຫຍາຍ ເຮົາຢາກນັ້ນຢາກນີ້ ເຮົາຢາກມີສາຂາສອງ ສາຂາສາມ ເຮົາຢາກເຮັດທຸລະ ເຮົາຢາກເຮັດສາຂາເຮົາໃຫຍ່ຂຶ້ນ ເຮົາຢາກອອກຕ່າງແຂວງ ແຕ່ວ່າເຮົາບໍ່ມີຄົນທີ່ມີວຸດທິ ມີທັກສະທີ່ເໝາະສົມ ທີ່ພຽງພໍໃນການຊ່ວຍເຮົາໃນການຂະຫຍາຍທຸລະກິດເນາະ. ແລ້ວເຮົາຫັ້ນກໍຕ້ອງໄດ້ມາລົມກັນນີ້ແຫຼະວ່າ ຊັ້ນກ່ອນທີ່ວ່າ human resource ເນາະ ຊັບພະຍາກອນມະນຸດຂອງບ້ານເຮົານີ້ນະ ຈາກຈົບໃໝ່ຈົນໄປຮອດທັກສະ ຈົນໄປຮອດລະດັບທີ່ເຮົາຕ້ອງການໃນການຊ່ວຍເຮົາໃນການຂະຫຍາຍນີ້ນະ ເຂົາເຈົ້າຕ້ອງການຫຍັງແດ່ ເຂົາເຈົ້າຕ້ອງການທັກສະຫຍັງແດ່. ແລ້ວເຮົາຕ້ອງໄດ້ມາລົມກັນວ່າ ມັນບໍ່ແມ່ນວ່າຈ້າງພະນັກງານແລ້ວ ແລ້ວຄ່ອຍມາເທຣນ ແຕ່ເຮົາຕ້ອງໄດ້ຄິດວ່າກ່ອນທີ່ເຮົາຊິໄດ້ຈ້າງ ສະນັ້ນເຮົາຊິສ້າງແຮງງານທີ່ມີທັກສະຫຼາຍຂຶ້ນ ທີ່ເໝາະສົມໃນການເຮັດວຽກໃນສະຖານະການປັດຈຸບັນນີ້ ເຮົາຊິຊ່ວຍກັນຈັ່ງໃດໃນການໃຫ້ໂອກາດໄວໜຸ່ມເຫຼົ່ານີ້ຫຼາຍກວ່ານີ້ ໃນການເຂົ້າໄປເຖິງການອາສາສະໝັກແດ່ ການໄປຝຶກງານໄລຍະສັ້ນໄລຍະຍາວແດ່ ຫຼືວ່າການຝຶກງານແບບຈົບສັ້ນ ຫຼືວ່າການທີ່ມີໂປຣແກຣມແບບເຮັດວຽກໄປພ້ອມ ຮຽນໄປພ້ອມ ປະມານນີ້ເນາະ. ສະນັ້ນສິ່ງເຫຼົ່ານີ້ນ້ອງຄິດວ່າເຮົາຕ້ອງໄດ້ເບິ່ງແບບເປັນຂົວ ຕ້ອງໄດ້ເບິ່ງສອງສົ້ນ. ສະນັ້ນໄວໜຸ່ມເຫຼົ່ານີ້ອາດຈະຍັງບໍ່ທັນໄດ້ຮູ້ເທື່ອວ່າຕົວເອງນີ້ນະຕ້ອງໄດ້ກຽມພ້ອມຫຍັງໃນຕະຫຼາດ. ແຕ່ວ່າຖ້າເຮົາສາມາດຊ່ວຍກັນເວົ້າຕະຫຼອດວ່າ ເຮົາຕ້ອງໄດ້ກຽມນັ້ນກຽມນີ້ເດີ ເຈົ້າຕ້ອງໄດ້ມີນັ້ນມີນີ້ເດີ ມາແມ້ ມາເຮັດວຽກນຳອ້າຍແມ້ ອ້າຍມີແບບກາຣັນຕີ 10 internship ຕໍ່ປີຈັ່ງຊີ້ນະ. ແລ້ວເຮົາລອງຈິນຕະນາການແບບ 1000 ທຸລະກິດເຮັດຈັ່ງຊີ້ນຳກັນເນາະ ມັນມີໂອກາດຫຼາຍຂຶ້ນໃຫ້ໄວໜຸ່ມເຮົາສາມາດເຂົ້າໃຈໄດ້ແທ້ວ່າການທີ່ຈະໄປເຮັດວຽກຕົວຈິງແທ້ມັນແມ່ນຫຍັງ. ສະນັ້ນນ້ອງຄິດວ່າການທີ່ເຮົາຈະສົ່ງເສີມໄວໜຸ່ມ ເຮົາຕ້ອງໄດ້ຊ່ອຍກັນອ້າຍ ເນາະ. ອັນນີ້ນີ້ເຈັງ ໜ້າຈະຢາກຄ້າຍໆເປີດປະເດັນໃໝ່ໜ້ອຍໜຶ່ງ ກໍບໍ່ແມ່ນໃໝ່ ແຕ່ວ່າບໍ່ເປັນຫົວຂໍ້ທີ່ດີເດ້. ຄືວ່າຜູ້ທີ່ຕິດຕາມເຮົາບໍ່ຮູ້ແຫຼະ ເຂົາອາດຈະເຫັນວິດີໂອນຳຫຼັງ ຫຼືວ່າເຫັນຢູ່ລະຫວ່າງ Job Fest ຫຍັງກໍແລ້ວແຕ່. ອັນນີ້ເປັນຫົວຂໍ້ທີ່ພວກເຮົາກໍລົມກັນມາເລື້ອຍໆ ແຕ່ວ່າສຸດທ້າຍແລ້ວນີ້ ຄັນພາກທຸລະກິດ ຫຼືວ່ານາຍຈ້າງຫັ້ນນະ ເຮົາກຳລັງເວົ້າເຖິງວ່າການມີສ່ວນຮ່ວມຊະ ໃຊ້ຄຳວ່ານີ້ ການມີສ່ວນຮ່ວມໃນການສ້າງບຸກຄະລາກອນຮ່ວມກັນ ເພື່ອທີ່ຊິເປັນຜົນປະໂຫຍດຂອງສ່ວນລວມ ແຕ່ແຕ່ລະຫົວໜ່ວຍທຸລະກິດນັ້ນກໍເປັນສ່ວນໜຶ່ງຂອງສ່ວນລວມ. ເຈົ້າ. ເພາະສະນັ້ນມາຊ່ອຍກັນສ້າງບັນຍາກາດທີ່ວ່າເຮັດຈັ່ງໃດໃຫ້ນ້ອງໆໄວໜຸ່ມນີ້ນະ ມີໂອກາດໄດ້ເຂົ້າໃຈວຽກຕະຫຼາດແຮງງານ ຫຼືວ່າວຽກນີ້ນະ ກ່ອນທີ່ເຂົາເຈົ້າຊິຈົບຫັ້ນ ຄືຊິເປັນປະໂຫຍດ ແມ່ນບໍ່? ແມ່ນອ້າຍ ອັນນີ້ ບັດນີ້ 100% ຫຼາຍຄົນກໍອາດຈະວ່າ ໂອ້ຍ ຄືບໍ່ປ່ອຍຮຽນໆໄປ ຈົບແລ້ວຈັ່ງຄ່ອຍມາຊອກຮຽນໃໝ່ ຊອກຮູ້ໃໝ່. ອັນໜຶ່ງທີ່ອ້າຍເຫັນແລ້ວມັນ ຄັນຄວາມຄິດຈັ່ງຊັ້ນກໍຄື ໄລຍະຊີວິດມະຫາວິທະຍາໄລ ຫຼືວ່າຊີວິດຫຼັງ ມ.ປາຍນີ້ນະ ມັນເປັນໄລຍະທີ່ເຂົາເຈົ້າ ໃຝ່ຮູ້ຊອກຮູ້ໄດ້ດີ ແລ້ວກໍເຂົາ ຄັນຊິວ່າແມ່ນປັ້ນຮູບປັ້ນຮ່າງຂອງຕົວເອງນີ້ນະ ມັນຊິໄດ້ເຫັນຊັດເຈນວ່າຕົວເອງຢາກໄປທາງໃດ. ເພາະສະນັ້ນນີ້ ຄັນໃຫ້ເຂົາເຈົ້າໄດ້ເຂົ້າມາສູ່ໂລກຂອງການເຮັດວຽກ ຫຼືວ່າຊອກຮູ້ຄວາມຫຼາກຫຼາຍຂອງອາຊີບຕັ້ງແຕ່ພຸ້ນນະ ຄິດວ່າຊິເປັນປະໂຫຍດຫຼາຍ ແລ້ວບໍ່ຊັ້ນແມ່ນຊິ end up ຫຼືວ່າຈົບດ້ວຍສິ່ງທີ່ເຈັງເລົ່າຫັ້ນແຫຼະ ຄືປີ 4 ມາລະ ຢ່າງເກັ່ງກໍມາຮຽນຂຽນຊີວະປະຫວັດ ແຕ່ວ່າສຸດທ້າຍກໍຄືເຈົ້າກັບໄປປ່ຽນແປງອັນ 2 ປີລະກ່ອນຫັ້ນບໍ່ໄດ້ແມ່ນບໍ່? ກໍເລີຍວ່າສ່ວນໜຶ່ງນີ້ກໍຊິແມ່ນເຊີນຊວນຫັ້ນແຫຼະເນາະ. ໂດຍ ຄັນວ່າເຮົາມີກິດຈະກຳຫຍັງນຳກັນ ກໍບໍ່ຮູ້ວ່າໃຜຊິເປັນຜູ້ຫົວຈັກໃຫຍ່ໃນການທີ່ຊິເດີນເຄື່ອງເລື່ອງນີ້. ບາງເທື່ອກໍອາດຈະແມ່ນສະພາການຄ້າບໍ ຫຼືວ່າພາກລັດບໍ ຫຼືວ່າອົງກອນເອກະຊົນ ໜ່ວຍງານກຸ່ມໃດໜຶ່ງເລີ່ມເຮັດນີ້ກໍຊິສະໜັບສະໜູນເນາະ. ພວກເຮົາກໍໜ້າຈະຄິດວ່າມັນເປັນເລື່ອງທີ່ດີ. ບັດນີ້ເຈັງຄິດວ່າໃນແງ່ຂອງໄວໜຸ່ມທີ່ສຳຜັດມານີ້ ຫຼາຍປີທີ່ເຈັງເຮັດວຽກ Stellar ເອງ ແລະ ກ່ອນໜ້ານັ້ນອີກນີ້ ເຮົາເຫັນທ່າອ່ຽງແນວໂນ້ມແມ່ນໄປໃນທາງທີ່ເຮົາຢາກເຫັນຫຼາຍຂຶ້ນບໍ່? ຢາກເຫັນນີ້ກໍບໍ່ໄດ້ໝາຍເຖິງວ່າເບິ່ງຈາກມຸມ ເຂົາເອີ້ນວ່າມຸມສ່ວນຕົວ ແຕ່ວ່າມຸມທີ່ວ່າໂລກມັນໄປນີ້ນະ ໂລກມັນປ່ຽນໄປຈັ່ງຊີ້ນີ້ນະ ເຈັງຄິດວ່າເຮົາມີຫຍັງກັງວົນບໍ່? ມັນຍ່າງສວນທາງກັບສິ່ງທີ່ມັນຄວນຈະເປັນ ຫຼືວ່າໂອເຄ ມັນໄປຢູ່ ສະປີດບໍ່ທັນໄດ້ ມັນຄ່ອຍໆໄປ direction ທິດທາງມັນຖືກລະ ສົມມຸດນະ. ອາລົມໃດ? ນ້ອງເປັນ optimist ເນາະ ນ້ອງເປັນພວກຄິດບວກໜ້ອຍໜຶ່ງ. ສະນັ້ນໃນມຸມຂອງນ້ອງເນາະ ນ້ອງວ່າເຮົາຄ່ອນຂ້າງໄປຖືກທາງຢູ່ເນາະ ຄື ບໍ່ແມ່ນແຕ່ຂອງຕົວເອງເດ້ ໝາຍເຖິງພາບລວມເດ້. ໂດຍ ໃນມຸມຂອງພາບລວມກໍຄືກັນເຈົ້າ. ຄືຕອນນີ້ເນາະ ຄັນເຮົາເບິ່ງໃນພາບລວມກໍຈະເປັນເວົ້າເຖິງເລື່ອງ South South Collaboration ເນາະ ຢູ່ໃນໂລກເຮົາ ແລ້ວກະລັດຖະບານເຮົາກຳລັງເບິ່ງເລື່ອງ PPP ເດ້. ຕອນນີ້ກະ ຫຼືວ່າການສະໜັບສະໜູນໃຫ້ທຸລະກິດຮາກຫຍ້າ ຫຼືວ່າ SME ນີ້ໃຫ້ມີທ່າທີ່ແຂງແຮງຂຶ້ນ. ຄືສິ່ງນີ້ແມ່ນນ້ອງຄິດວ່າເພື່ອກຽມພ້ອມໃນອະນາຄົດ ເພາະວ່າຮູ້ສຶກວ່າໃນ 2050 ບໍ expert ທົ່ວໂລກເຊື່ອວ່າອາຊຽນຈະເປັນໂຊນທີ່ສາມາດສ້າງເລື່ອງເສດຖະກິດໃໝ່ ແບບວ່າສ້າງໂອກາດໃໝ່ໆໄດ້ຫຼາຍຂຶ້ນ. ສະນັ້ນນ້ອງຄິດວ່າຕອນນີ້ແມ່ນເຮົາກຳລັງເດີນທາງໄປຕົງນັ້ນ. 2050 ນີ້ພວກເຮົາຊິຈັກປີແລ້ວເນາະ? ບໍ່ຟ້າວຂຶ້ນແລ້ວ. ໂອເຄ ຂຶ້ນມາແລ້ວມັນທໍ້. ນ້ອງກໍເລີ່ມຊາວໜຸ່ມແລ້ວ. ຊາວໜຸ່ມແລ້ວ ບໍ່ແມ່ນຊາວໜຸ່ມ ເນາະ. ສະນັ້ນນ້ອງຄິດວ່າໃນມຸມຂອງນະໂຍບາຍຂອງເຮົາຫັ້ນ ກຳລັງຫັນທິດໄປຖືກທາງແລ້ວ. ໃນມຸມຂອງອາຊຽນເຮົາ ໃນການທີ່ຕອນນີ້ມີສາຍສຳພັນທີ່ແໜ້ນແຟ້ນຂຶ້ນ ນ້ອງຄິດວ່າຫັນທິດໄປຖືກທາງລະ. ແຕ່ວ່າຖ້າເຮົາມາເບິ່ງບັດນີ້ World Economic Forum ເວົ້າໄວ້ວ່າໃນອະນາຄົດ ທັກສະໃດທີ່ຈະສາມາດເປັນທັກສະ 10 ທັກສະຫຼັກໆ ທີ່ວ່າຕ້ອງການທີ່ສຸດຢູ່ໃນການເຮັດວຽກເນາະ ຮູ້ສຶກວ່າ 7 ໃນ 10 ທັກສະນັ້ນຈະເປັນ soft skill ໝົດເລີຍ. ຫຼືວ່າການຄິດເອງ, ການວິເຄາະເຊີງເລິກ, ການຕັດສິນໃຈທີ່ແມ່ນຢຳ ແລະ ໄດ້ປະສິດທິຜົນ, ການສື່ສານ, ສິ່ງເຫຼົ່ານີ້. ເພາະວ່າເຂົາເຈົ້າເຫັນວ່າໃນອະນາຄົດລະບົບ IT ລະບົບຫຸ່ນຍົນຈະເປັນຕົວເຮັດວຽກຫຍັງທີ່ຊັບຊ້ອນຫຼາຍຂຶ້ນ. ສະນັ້ນ ຫຼືວ່າວຽກທີ່ຊ້ຳກັນຫຼາຍຂຶ້ນ. ສະນັ້ນ ຊັບພະຍາກອນມະນຸດເຮົານີ້ນະ ຈະຕ້ອງໄດ້ມາເພິ່ງການເຮັດວຽກເປັນທີມຫຼາຍຂຶ້ນ, ການໃຊ້ມັນສະໝອງຂອງເຮົາທາງດ້ານ logic ແລ້ວກໍທາງດ້ານສິລະປະຫຼາຍຂຶ້ນໃນອະນາຄົດ. ສະນັ້ນ ອັນນັ້ນເປັນສິ່ງທີ່ເຂົາເຈົ້າເຫັນວ່າທັກສະຫຍັງທີ່ເຮົາຕ້ອງການ. ແລ້ວເຮົາມາເບິ່ງວ່າໃນ 2050 ໂລກກຳລັງຈ້ອງເຮົາຢູ່ວ່າ ເຮີ້ຍ ຕອນທຸກມື້ນີ້ເກີດຂຶ້ນແລ້ວເນາະ ວ່າຊິລົງທຶນຫຍັງກັບໂຊນຂອງເຮົາ. ສະນັ້ນ ນ້ອງຄິດວ່າຕົວນີ້ເປັນໂອກາດທີ່ດີເລີຍສຳລັບໄວໜຸ່ມເຮົານີ້ນະ ຈະເລີ່ມຄິດແລ້ວວ່າຕອນນີ້ 2020 2050 ພໍດີເຂົາເຈົ້າປະມານ 40 50 ປີ ກໍຈະເປັນອາວຸໂສໃນລຸ້ນຂອງຕໍ່ໄປເນາະ. ເຮົາຊິເຮັດຈັ່ງໃດໃນລຸ້ນເຮົາ, ລຸ້ນເຂົາກັບອີກລຸ້ນໜຶ່ງນີ້ນະ, ກັບລຸ້ນກ່ອນເຮົານີ້ ອີກສາມສີ່ລຸ້ນເຮົານີ້ນະ ຈະຊ່ວຍກັນໃນການເຄື່ອນປະເທດເຮົາໃຫ້ມີການເຂັ້ມແຂງທາງດ້ານທຸລະກິດ, ໃຫ້ມີການເຂັ້ມແຂງທາງດ້ານການຕໍ່ລອງເນາະ ເພື່ອວ່າເຮົານີ້ນະ ຈະບໍ່ເປັນແຕ່ທ່າຮັບຢ່າງດຽວ. ຄັນເຮົາບໍ່ມີຄວາມເຂັ້ມແຂງ ເຮົາຈະເປັນທ່າຮັບ. ສະນັ້ນ ເຂົາເຈົ້າເວົ້າຫຍັງມາ ເຮົາກໍຕ້ອງໄດ້ມີແຕ່ຄິດໃນເລື່ອງຂອງເຮົາຊິຮັບຈັ່ງໃດໃຫ້ເສຍຜົນປະໂຫຍດໜ້ອຍສຸດ. ໃນເວລາດຽວກັນ ເຮົາກໍຕ້ອງໄດ້ເຮັດວຽກນຳຕ່າງປະເທດ. ແມ່ນ. ສະນັ້ນ ເຮົາຊິເຮັດຈັ່ງໃດໃຫ້ເຮົາຄ່ອຍມີ ຄວາມເຂັ້ມແຂງພໍທີ່ຈະບອກວ່າ ບໍ່ ອັນນັ້ນເສຍປຽບສຳລັບປະເທດຂ້ອຍໂພດ ເຮົາລົມກັນໃໝ່ໄດ້ບໍ່? ເຮົາເຮັດຈັ່ງຊີ້ໄດ້ບໍ່? ເຮັດຈັ່ງຊັ້ນໄດ້ບໍ່ເນາະ? ເພື່ອໄປຮອດຈຸດນັ້ນນະ ແນ່ນອນວ່າທຸກຄົນເຮົານີ້ນະ ມີສ່ວນທີ່ຈະຕ້ອງໄດ້ຊ່ອຍກັນສ້າງຄວາມເຂັ້ມແຂງໃຫ້ທຸກຄົນຢູ່ໃນປະເທດເຮົາ ໂດຍສະເພາະເຮົາມີແຕ່ 7 ລ້ານປາຍເນາະ ໃນປະເທດທີ່ໃຫຍ່ໆ ແລະ ໂອກາດຍັງບັກຫຼາຍທົ່ວປະເທດເຮົາ. ສະນັ້ນເຮົາຊິເຮັດຈັ່ງໃດໃຫ້ເຮົາສາມາດຊ່ວຍກັນສ້າງເສດຖະກິດ, ສ້າງສັງຄົມ, ສ້າງວັດທະນະທຳຂອງເຮົາໃຫ້ມີປະສິດທິພາບສູງສຸດ ໃນຄົນທີ່ຈຳນວນໜ້ອຍແບບຊີ້ເນາະ. ສະນັ້ນໃນມຸມຂອງມຸມກວ້າງ ນ້ອງເຫັນວ່າອັນນີ້ເປັນທັງໂອກາດ ແລະ ເປັນທາງທີ່ວ່າເຮົາກຳລັງເຄື່ອນໄປແລ້ວ. ແຕ່ວ່າວັນນີ້ມາເວົ້າເຖິງເລື່ອງຄວາມໄວເນາະ ຄວາມໄວ ຊ້າ ຫຼືໄວສ່ຳໃດ. ນ້ອງຄິດວ່າໂຕນີ້ ພວກນ້ອງຍັງຕ້ອງການຫຼາຍຄົນມາຊ່ອຍກັນເຮັດວຽກເລື່ອງພັດທະນາໄວໜຸ່ມຫຼາຍຂຶ້ນຢູ່. ເພາະເຮົາເຮັດວຽກມາ 5 ປີແລ້ວ ເຮົາກໍເຂົ້າໃຈຫຼາຍແລ້ວວ່າ ການທີ່ຈະເຮັດວຽກຄົນຕໍ່ຄົນນະ ມັນບໍ່ຄືເຮົາເອົາວິດີໂອອັນໃດອັນໜຶ່ງໄປໃສ່ໃນແອັບ ແລ້ວທຸກລະຄົນສາມາດແບບວ່າເບິ່ງໄດ້ ແລະ ເຂົ້າໃຈໝົດເນາະ. ເຊິ່ງສິ່ງນັ້ນສຳລັບການຮຽນ soft skill ແລ້ວມັນເກີດຂຶ້ນໄດ້ຍາກຫຼາຍ. ແມ້ກະທັ່ງທີ່ແບບວ່າຄົນທີ່ເຂົ້າໃຈໃນການຮຽນແບບດິຈິຕອລ ຮຽນດ້ວຍຕົວເອງແບບຊັ້ນນະ ກໍຍັງຕ້ອງໄດ້ຢູ່ກັບຄົນ ເພາະວ່າ soft skill ສ່ວນໃຫຍ່ແລ້ວເປັນທັກສະທີ່ຄົນໃຊ້ກັບຄົນ. ສະນັ້ນການທີ່ຈະຮຽນຕາມທິດສະດີ ມັນມີແຕ່ບາງຢ່າງ, ແຕ່ວ່າການທີ່ຈະໄດ້ຮຽນທິດສະດີເອົາໄປປະຕິບັດ ແລະ ເອົາເຫດການເຫຼົ່ານັ້ນທີ່ມີຜົນສະຫຼຸບແລ້ວມາສ້າງເປັນຄວາມຮູ້ໃຫ້ຕົວເອງນະ ມັນຕ້ອງການການໃຊ້ປະສົບການເປັນຫຼັກ. ຊັ້ນເຈັງກຳລັງເວົ້າເຖິງໂຄງການ ອາດຈະເປັນໂຄງການອື່ນໆ ແຕ່ວ່າຮູບແບບໃກ້ຄຽງກັນກັບກັບບ້ານກັນນີ້ນະ ຄັນເກີດຂຶ້ນອີກຫຼາຍໆນີ້ກໍມີແຕ່ແນວດີເດ້ເນາະ. ແມ່ນໆໆ ອ້າຍ ແມ່ນ. ແລະອາດຈະບໍ່ແມ່ນ Stella ເຮັດຄົນດຽວກໍໄດ້ແມ່ນບໍ່? ໂອ້ ເຮັດເລີຍ ເຮັດເລີຍ ແບບວ່າ ເຊີນແມ່ນບໍ່? ແມ່ນ. ຢາກເຊີນຊວນ ເພາະວ່າ ປີໜຶ່ງມີຈັກ 3,000 ໂຄງການທົ່ວປະເທດນີ້ແຮງດີ ແມ່ນບໍ່? ໂດຍ ເພາະວ່າເຮົາຫັ້ນບໍ່ໄຫວເນາະ ຄືຜູ້ໃຫ້ທຶນຫັ້ນເຫັນໂຄງການເຮົາແລ້ວ ແລ້ວເຂົາກໍບອກວ່າ ເອີຍ ເຮົາກໍສົນໃຈເດ້ໂຕນີ້ນະ ພວກເຈົ້າເພີ່ມແມ ຈາກ 10 ທຶນໄປເປັນ 30 ບໍ ເຮົາຊ່ອຍໄດ້ນະ ງົບປະມານໂຕນັ້ນ. ເຮົາບອກເຂົາເຈົ້າວ່າເຮົາບໍ່ໄຫວ ເພາະວ່າຖືວ່າໃຊ້ພະລັງງານຫຼາຍເຕີບເດ້ເນາະ ຟັງເບິ່ງ ໂດຍ ເຈັງວ່າ ເພາະວ່າເຮົາຕ້ອງຢູ່ນຳແຕ່ລະທີມ ຕ້ອງເຂົ້າໃຈເຂົາເຈົ້າ ຕ້ອງຊັບພອດເຂົາເຈົ້າ ແລ້ວຕ້ອງມາ fill gap ທີ່ເຈັງເລົ່າເມື່ອກີ້ນີ້ນະ. ແຕ່ລະທີມອາດຈະບໍ່ໄດ້ ເພາະວ່າເຈັງບໍ່ໄດ້ສະກຣີນເຂົາເຈົ້າແບບວ່າ ໂອ້ ຄັນເຈົ້າບໍ່ຜ່ານອັນນີ້ຂ້ອຍບໍ່ເອົາ ບໍ່ແມ່ນເດ້ ເພາະ ບໍ່ ແຕ່ລະທີມອາດຈະມີແກັບຕ່າງກັນ ແຕ່ວ່າອັນຈຸດທີ່ເຮົາຕັ້ງໄວ້ນີ້ມັນບໍ່ໄດ້ປ່ຽນ. ເພາະສະນັ້ນຄັນທີມໃດມາຈັ່ງຊີ້ນີ້ ເຈົ້າກໍໂອເຄ ໃຊ້ພະລັງງານໜ້ອຍ ຄັນທີມໃດມາຈັ່ງຊີ້ນີ້ກໍຕ້ອງໄດ້ລຸຍນຳເຂົາ. ເຈົ້າ ແຕ່ສ່ວນໃຫຍ່ຢູ່ພີ້ໝົດ ສ່ວນໃຫຍ່ຢູ່ພີ້ເບິດ ເພາະໄວໜຸ່ມນ້ອຍໆເນາະ ຄືແມ່ນລະ ຄືອ້າຍເວົ້ານີ້ແມ່ນເລີຍ ເພາະວ່າເຮົາຫັ້ນບໍ່ໄດ້ເອົາມາດຕະຖານຂອງການທີ່ວ່າເຈົ້າເຮັດໄດ້ ຫຼືເຈົ້າເຮັດບໍ່ໄດ້ເປັນຕົວຕັ້ງ ແຕ່ເຮົາເອົາມາດຕະຖານໝ່ອງທີ່ວ່າ ເຈົ້າຢາກຊ່ວຍສັງຄົມເຈົ້າ ເຈົ້າຢາກຊ່ວຍປະເທດເຈົ້າ ໃຈມາກ່ອນ ສ່ຳໃດ ເຮົາເອົາໃຈມາກ່ອນ. ສະນັ້ນຄັນໃຈມາແລ້ວ ອັນອື່ນຮຽນໄດ້ໝົດ. ບັດນີ້ ອັນນັ້ນ ໃນເມື່ອເຮົາເວົ້າໃຫຍ່ຈັ່ງຊັ້ນແລ້ວ ເຮົາກໍຕ້ອງໄດ້ຊັບພອດເຂົາ. ແມ່ນແລ້ວ ແມ່ນແລ້ວ ມັນເປັນປັດຊະຍາ ມັນເປັນປັດຊະຍາຂອງຫ້ອງການພວກນ້ອງເລີຍ ກໍຄືວ່າຖ້າເລືອກໄດ້ໃນການແຂ່ງຂັນກັບການຮ່ວມມືນະ Stella ເລືອກຮ່ວມມືຕະຫຼອດເວລາ. ໂດຍ ສະນັ້ນຖ້າເຮົາຈະຮ່ວມມື ເຮົາກໍຕ້ອງໄດ້ມາເບິ່ງວ່າຊັ້ນເຮົາເຮັດຈັ່ງໃດໃຫ້ຄົນສາມາດໄປຮອດການຮ່ວມມືໄດ້ເນາະ ເພາະວ່າຢູ່ນອກຫັ້ນມັນມີຫຼາຍອັນແລ້ວທີ່ມັນເປັນການແຂ່ງຂັນ ກໍຄືວ່າ ອັນນີ້ແມ່ນເຈົ້າສະໝັກມາເຕັມໄປໝົດ ຂ້ອຍ ອັນນີ້ຖ້າຜູ້ໃດກາຍນີ້ໄປເອີ້ນວ່າສາມາດເຂົ້າແຂ່ງຂັນກັບຕົວນີ້ໄດ້ ແຕ່ວ່າຜູ້ໃດບໍ່ຮອດກໍບໍ່ຈຳເປັນຕ້ອງເຂົ້າ. ຄັນຫຼາຍໆເວທີເຮັດຈັ່ງຊັ້ນ ມັນກໍໃນເບິ່ງໃນອີກມຸມໜຶ່ງກໍຄືມັນອາດຈະໄດ້ເປົ້າໝາຍຂອງຜູ້ຈັດຂອງເພິ່ນ ແຕ່ກໍບໍ່ໄດ້ຕິເນາະ ແຕ່ແຕ່ລະຄົນກໍມີເປົ້າໝາຍຕ່າງກັນ ແຕ່ວ່າມັນກໍຊິເກີດສະພາບອັນ leave behind ນີ້ນະ left behind ຫຼາຍຂຶ້ນ ຫຼາຍຂຶ້ນ. ເຈົ້າ ຄົນເຮົາແຮງໄວໜຸ່ມຫຼາຍໆຄົນນີ້ແຮງຂາດຄວາມໝັ້ນໃຈທີ່ວ່າຊິກ້າວເຂົ້າສູ່ເວທີຕ່າງໆ. ໂດຍ ຄືອ້າຍເວົ້າມາເມື່ອກີ້ເນາະ ວ່າແມ່ນເລີຍເນາະ ທີ່ວ່າຄົນທີ່ເຮັດເລື່ອງອັນການແຂ່ງຂັນກໍມີຫຼາຍເນາະ ກໍຄືອ້າຍເວົ້າວ່າຖ້າເຮົາບໍ່ສະໜັບສະໜູນຄົນທີ່ຍັງບໍ່ທັນພ້ອມທີ່ຈະແຂ່ງ ມັນກໍຈະເປັນການເອີ້ນວ່າມີການແຕກໂຕນເນາະ ແລ້ວເຮົາກໍບໍ່ໄດ້ຄິດວ່າເຮົາເທ່ທີ່ຈະໄປຊ່ວຍຄົນທີ່ຖືກປະຖິ້ມ ແຕ່ເຮົາເຫັນວ່າມັນມີຄົນເຮັດເລື່ອງແຂ່ງຂັນຫຼາຍແລ້ວ ສະນັ້ນເຮົານີ້ນະຢາກຊ່ວຍໃນການທີ່ຈະຜະລິດໃຫ້ຄົນສາມາດແຂ່ງໄດ້ຫຼາຍຂຶ້ນເນາະ ເພາະວ່ານ້ອງກໍເຂົ້າໃຈວ່າການທີ່ເຮົາຈະມີນະວັດຕະກຳໃໝ່ໆນີ້ ມັນຈະເກີດຂຶ້ນໂດຍທັງສອງຢ່າງ ຮ່ວມມື ແລະ ແຂ່ງໃນເວລາດຽວກັນ. ສະນັ້ນສອງອັນນີ້ແຫຼະຈະເຮັດໃຫ້ເຮົາໃນຊຸມຊົນເຮົາ ຄົນໃນຊຸມຊົນເຮົາພັດທະນາໄອເດຍໃໝ່ໆ ສ້າງການຜະລິດໃໝ່ໆ ສ້າງຂະບວນການໃໝ່ໆ ທີ່ຈະປະຢັດເວລາ ປະຢັດຊັບພະຍາກອນ ເຊິ່ງ innovation ເປັນສິ່ງທີ່ພວກນ້ອງຄິດວ່າປະເທດເຮົາ ຈຳເປັນຕ້ອງມີທີ່ສຸດ ເພາະເຮົາຊິໃຊ້ຄົນໜ້ອຍແບບຊີ້ ໃນດິນທີ່ເຮົາມີຫຼາຍຈັ່ງຊີ້ ຄວາມອຸດົມສົມບູນຫຼາຍຈັ່ງຊີ້ ແຕ່ວ່າຊິໃຊ້ໃຫ້ມັນຈັ່ງໃດໃຫ້ມັນມີປະສິດທິພາບ ປະສິດທິຜົນສູງສຸດ ໃນເວລາດຽວກັນຍັງສາມາດຮັກສາສິ່ງແວດລ້ອມໃຫ້ມັນຍືນຍົງ ໃຫ້ລູກຫຼານເຮົາຍັງໄດ້ໃຊ້ຕໍ່. ຄືສິ່ງນີ້ເປັນສິ່ງທີ່ນ້ອງຄິດວ່າໝົດໂລກນີ້ກຳລັງຄິດຄົ້ນຢູ່. ແມ່ນ ແລະ ບໍ່ມີໃຜຮູ້ຫຼາຍໄປກວ່າໃຜເທື່ອຕອນນີ້. ສະນັ້ນກໍເປັນໂອກາດທີ່ເຮົາຈະສາມາດເຂົ້າໄປແຂ່ງຕົງນີ້ໄດ້ເລີຍ. ບໍ່ ດີໆ ຄິດວ່າຄັນເບິ່ງໃນມຸມທຸລະກິດ ສົມມຸດວ່າຄັນເຮົາຄິດວ່ານະ ມັນກໍເປັນຂົງເຂດ ຄືເຈງເວົ້າຫັ້ນແຫຼະ ມັນອາດຈະມີຄົນເຮັດໃນສະເປສທີ່ແຂ່ງຂັນ ແຕ່ວ່າເຮົາຄິດວ່າເຮົາສາມາດເຂົ້າໄປໃນມຸມທີ່ວ່າເຮົາ ສຸດທ້າຍແລ້ວເຮົາບໍ່ສາມາດປະໃຜໄວ້ໄດ້ ຄັນປະໄວ້ໄດ້ ມັນກໍຊິເລີ່ມເປັນບັນຫາສະສົມ ສຸດທ້າຍລະເບີດເວລາມັນກໍເກີດໄດ້. ໂດຍ ເພາະສະນັ້ນສິ່ງທີ່ເຮັດຫັ້ນ ມັນກໍຄື ຄັນຍຸດທະສາດທຸລະກິດກໍຊິເປັນແບບຄື Blue Ocean ໜ້ອຍໜຶ່ງ ອາດຈະບໍ່ຄ່ອຍມີຄົນເຫັນ ເພາະວ່າທຸກຄົນຢາກຫວັງຜົນໄວໆ ກໍເລີຍໄປເນັ້ນການແຂ່ງຂັນ. ບັດນີ້ເນັ້ນການແຂ່ງຂັນ ເຈົ້າກໍໄດ້ເດັກນ້ອຍເກັ່ງເຂົ້າໄປ ເດັກນ້ອຍເກັ່ງເຂົ້າໄປ ມັນກໍອອກມາ ມັນກໍເກັ່ງຄືເກົ່າຫັ້ນແຫຼະ. ແຕ່ວ່າບັນດາຄືພວກທີ່ບໍ່ສະແດງອອກ ຫຼືວ່າບໍ່ກ້ານຳສະເໜີ ມັນກໍບໍ່ມີເວທີໄປ. ຊຶ່ງຕົວນີ້ຫັ້ນນະ ຄືວ່າສິ່ງທີ່ຕົວຢ່າງໜຶ່ງເນາະ ທີ່ວ່າຄິດວ່າເປັນນະວັດຕະກຳທາງສັງຄົມ ທີ່ວ່າທາງສະເຕລາກໍພະຍາຍາມທີ່ສົ່ງເສີມຫັ້ນ. ລະອີກອັນໜຶ່ງທີ່ອ້າຍເຫັນຫັ້ນນະ ໃນນີ້ແຫຼະ ໃນງານ Job Fest ເຮົານີ້ແຫຼະ ເຮົາຊິມີການສຳພາດຕອນໜຶ່ງທີ່ເວົ້າໃຫ້ເຫັນອີກພາບໜຶ່ງທີ່ເຈງເວົ້າເລື່ອງກັບບ້ານກັນ. ຜູ້ນັ້ນຫັ້ນແມ່ນເພິ່ນເປັນຄົນຕ່າງແຂວງ ແລ້ວເພິ່ນກໍເຂົ້າມາເຮັດທຸລະກິດຢູ່ໃນເມືອງແລ້ວ ດຽວນີ້ໄປຮຽນຕ່າງປະເທດ ກັບມາປະສົບຄວາມສຳເລັດລະດັບໂອເຄເລີຍແຫຼະ ແລ້ວເພິ່ນກໍເລີ່ມເຮັດ ແລ້ວເພິ່ນກໍ ພາບທີ່ຜູ້ນັ້ນ ຜູ້ສະປີກເກີເຮົາເຫັນຫັ້ນນະ ເພິ່ນກັບໄປບ້ານ ເພິ່ນໄປເຫັນຄືກັນ ກໍຄືເດັກນ້ອຍຢູ່ບ້ານເກີດຕົວເອງເຂົ້າມາຮຽນຢູ່ວຽງ ແຕ່ວ່າກັບໄປນີ້ນະ ກັບໄປນີ້ໄປໃຊ້ຄວາມຮູ້ທີ່ຮູ້ຈາກຕົວເມືອງໃຫຍ່ ກັບໄປແລ້ວໄປ ເຂົາເອີ້ນວ່າໃຊ້ໄຟນະ ໄປຫາກິນຄືກັນ ແຕ່ໃຊ້ໄຟໄປຊັອດປາ ໄປນຳພາເອົາຄວາມຮູ້ທີ່ ເຂົາເອີ້ນວ່າຫຍັງ ອະວິຊາຫວາ ເວົ້າໄດ້ບໍ່? ເອົາຄວາມຮູ້ທີ່ຮຽນໄດ້ຈາກເມືອງໃຫຍ່ໄປໃຊ້ໃນທາງທີ່ບໍ່ຖືກ ມັນຄ່ອນຂ້າງຊິປີ້ນກັນກັບສິ່ງທີ່ເຈງເຫັນແຫຼະ. ໂດຍ ກໍຄືເຮົາຢາກໃຫ້ຄົນຢູ່ບ້ານເຮົາເຫັນວ່າ ເອີ ມາຮຽນເນາະ ກັບມາຮູ້ຈັກພາ ເອົາຄວາມຮູ້ນະກັບມາພັດທະນາ. ແຕ່ວ່າສິ່ງທີ່ສະປີກເກີທ່ານນີ້ຂອງເຮົາເຫັນນີ້ ກໍຄືເປັນອີກພາບໜຶ່ງ ລາວເຫັນລາວກໍຮູ້ສຶກເສົ້າ. ໂດຍ ເພາະສະນັ້ນລາວເອງດຽວນີ້ພະຍາຍາມເຮັດໂຄງການດ້ວຍໂຕເພິ່ນເອງນີ້ແຫຼະ ກໍພະຍາຍາມເຮັດເປັນ ເຮັດຈັ່ງໃດໃຫ້ບໍ່ຢາກເຫັນພາບຈັ່ງຊັ້ນແຫຼະ ແມ່ນບໍ່? ໂດຍ ແມ່ນ ອັນນັ້ນເປັນສິ່ງທີ່ພວກນ້ອງລົມກັນແຕ່ແລກເລີຍວ່າເຮົາຊິສ້າງຊັບພະຍາກອນມະນຸດຂອງປະເທດເຮົາແນວໃດ ໃຫ້ມີທັງຄວາມສາມາດ ແລະ ຈັນຍາບັນໃນເວລາດຽວກັນເນາະ. ຄືຄວາມຮູ້ຄວາມສະຫຼາດມັນເປັນດາບສອງຄົມ ຖ້າໃຊ້ໃນທາງທີ່ດີມັນກໍດີ ຖ້າໃຊ້ໃນທາງທີ່ບໍ່ດີມັນກໍບໍ່ດີ. ສະນັ້ນເຮົາຊິເອົາໂຕໃດມາເປັນໂຕທີ່ຍຶດໂຕນີ້ເນາະ ໃຫ້ມີດ່ານຫຼາຍຂຶ້ນໃນການຄຳນຶງ ວ່າເຈົ້າຊິເອົາຄວາມສະຫຼາດເຈົ້າໄປໃຊ້ຢູ່ອັນໃດ. ສະນັ້ນຢູ່ໃນສະເຕລາເອງ ຕອນທີ່ເຮົາຝຶກພັດທະນາໄວໜຸ່ມ ເຮົາຈະເນັ້ນຢູ່ສາມສ່ວນຂອງເຂົາເຈົ້າຫຼັກໆ. ອັນນີ້ແມ່ນທຸກຢ່າງທີ່ເຮົາເຮັດເລີຍ. ໜຶ່ງແມ່ນຫົວ ເວົ້າເຖິງເລື່ອງຄວາມສະຫຼາດເນາະ ໃຈ ແລ້ວເວົ້າເຖິງເລື່ອງນີ້ແຫຼະ ຈັນຍາບັນ ສິນທຳ. ສິ່ງເຫຼົ່ານີ້ຄືວ່າເຈົ້າມີຄວາມສະຫຼາດແລ້ວ ເຈົ້າຊິເອົາຄວາມສະຫຼາດເຈົ້າໄປເຮັດຫຍັງ? ເຈົ້າຊິຊ່ວຍ ຫຼື ເຈົ້າຊິທຳລາຍ? ສາມແມ່ນມື ມືແມ່ນອັນໃດທີ່ຊ່ວຍເຈົ້າໃນການກ້າທີ່ຈະເລີ່ມ. ເພາະວ່າຖ້າເຈົ້າມີມັນສະໝອງ ເຈົ້າມີສິນທຳ ແຕ່ວ່າເຈົ້າບໍ່ເຮັດຈັກເທື່ອ ບໍ່ມີຫຍັງເກີດຂຶ້ນ. ພາສາອັງກິດກໍແມ່ນ head heart hand ແມ່ນລະ head heart hand ແມ່ນລະ. ຄືສາມອັນນີ້ທີ່ວ່າເຮົາພະຍາຍາມຊ່ວຍກະຕຸ້ນໃຫ້ໄວໜຸ່ມສາມາດເຮັດ ແລະ ເຮັດໃນສິ່ງທີ່ດີໄດ້ເນາະ. ແລະ ແຜນຍຸດທະສາດອີກ 5 ປີຂ້າງໜ້າຂອງສະເຕລານີ້ແມ່ນ ເຮົາຢາກເບິ່ງເລື່ອງນີ້ເປັນຫຼັກເລີຍ ວ່າເຮົາຊິສາມາດສ້າງໄວໜຸ່ມທີ່ກ້າເຮັດ ກ້າຊ່ວຍສັງຄົມປ່ຽນແປງໄປໃນທາງທີ່ດີຂຶ້ນແບບໃດ ຊ່ວຍສ້າງ entrepreneur ລຸ້ນໃໝ່ແບບໃດ ໃນເວລາດຽວກັນຄຳນຶງເຖິງເລື່ອງສິດທິ ບົດບາດຍິງຊາຍເນາະ ກໍຄືວ່າຜູ້ຍິງຜູ້ຊາຍທຸກມື້ນີ້ເທົ່າທຽມກັນແລ້ວ ບໍ່ຕ້ອງໄດ້ມາເບິ່ງຈັ່ງຊັ້ນອີກແລ້ວວ່າ ວຽກຂອງຜູ້ຍິງແມ່ນຢູ່ເຮືອນຄົວເດີ ລ້າງຖ້ວຍເຮັດຂອງກິນ ບໍ່ຈຳເປັນແລ້ວ. ເຮົາເບິ່ງແບບວ່າ ຄັນເຮົາ ເຈົ້າກໍເປັນຄົນຄົນໜຶ່ງທີ່ມີຄວາມສາມາດໃນແບບເຈົ້າ ຂ້ອຍກໍມີຄວາມສາມາດໃນແບບຂ້ອຍ ແລ້ວເຮົາຊິເຕີມເຕັມກັນຈັ່ງໃດໃຫ້ສັງຄົມນີ້ດີຂຶ້ນເນາະ. ແລະ ໃນອະນາຄົດ ຖ້າເຂົາເຈົ້າສາມາດກາຍເປັນຜູ້ປະກອບການ ຫຼື ເປັນຫົວໜ້າໄດ້ ນ້ອງກໍຢາກໃຫ້ເຂົາເຈົ້າຄຳນຶງວ່າ ໂອ້ ພະນັກງານເຮົານີ້ນະ ຕ້ອງມີຊີວິດສ່ວນຕົວໃດ ຕ້ອງໄດ້ມີວັນເສົາ ຫຼື ວັນທິດໃດ ຫຼືວ່າຕ້ອງມີວັນສອງມື້ໃດ ປີໜຶ່ງເຂົາເຈົ້າຕ້ອງໄດ້ສາມາດພັກເທົ່ານັ້ນເທົ່ານີ້ມື້ໃດ. ສະຫວັດດີການເຂົາເຈົ້າຕ້ອງໄດ້ມີເດ້ ເພາະວ່າເຂົາເຈົ້າເສຍສະຫຼະໃຫ້ເຮົາ ໃຫ້ສັງຄົມ ແລະ ເຂົາເຈົ້າຕ້ອງມີຫຍັງທີ່ເຮັດໃຫ້ເຂົາເຈົ້າບໍ່ຕ້ອງມາລຳບາກໃຈວ່າ ຖ້າມື້ໜຶ່ງຂ້ອຍເຈັບປ່ວຍຂຶ້ນມາລະ ຂ້ອຍຊິເຮັດຈັ່ງໃດ ແມ່ນບໍ່? ສິ່ງເຫຼົ່ານີ້ ນ້ອງຢາກໃຫ້ມັນມີສິ່ງນີ້ຫຼາຍຂຶ້ນ ເກີດຂຶ້ນໃນສັງຄົມເຮົາເນາະ ຄືວ່າການຈ່າຍເງິນແບບວ່າຂັ້ນຕ່ຳນີ້ແມ່ນອີ່ຫຼີເດ້. ຖ້າວ່າເຮົາສາມາດຈ່າຍໄດ້ຫຼາຍຂຶ້ນ ເຮົາກໍຈ່າຍຫຼາຍຂຶ້ນຊະ ເພື່ອໃຫ້ເຂົາເຈົ້າມີເງິນທອນ ວ່າມື້ໜຶ່ງເຂົາເຈົ້າກໍຢາກໄດ້ຄູ່ຄອງເນາະ ເຂົາເຈົ້າກໍຢາກທອນໃຫ້ພໍ່ໃຫ້ແມ່ ເຂົາຢາກມີບ້ານມີລົດ ມີຫຍັງຄືກັນໝົດ. ສະນັ້ນນ້ອງຢາກເຫັນສັງຄົມເຮົາໃນອະນາຄົດເປັນສັງຄົມທີ່ແບບວ່າ ເຮົາຄິດເພື່ອກັນແລະກັນ. ການດຳລົງຊີວິດແມ່ນສ່ວນໜຶ່ງ ແຕ່ວ່າອີກສ່ວນໜຶ່ງກໍຄືເຮົາຄິດເພື່ອກັນແລະກັນວ່າ ເຮົາຊິເຮັດຈັ່ງໃດໃຫ້ຊີວິດການເປັນຢູ່ຂອງຄົນອື່ນຫັ້ນນະດີຂຶ້ນພ້ອມ. ມັນເວົ້າເຖິງສອງຢ່າງເນາະ ເວົ້າເຖິງເລື່ອງສິນທຳ ອັນນັ້ນແມ່ນສິ່ງທີ່ເຮົາຄວນຈະເຮັດເພື່ອໃຫ້ມະນຸດຊາດເຮົານີ້ນະ ພັດທະນາຈະເລີນກວ່ານີ້ ເພື່ອຈະໄປຫາອະນາຄົດທີ່ມັນດີກວ່າເກົ່າ. ໃນເວົ້າເຖິງເຊີງໃນເລື່ອງຂອງທຸລະກິດກັບສັງຄົມນີ້ ມັນກໍ make sense ຢູ່ໃນເລື່ອງຂອງໂລຈິກເນາະ. ຄືສົມມຸດອ້າຍຈິນຕະນາການວ່າ ຄືຕ່າງປະເທດເຂົາເຈົ້າລົມກັນເລື່ອງ income gap ເນາະ ກໍຄືວ່າຜູ້ໜຶ່ງ ມີຄົນຈຳນວນໜຶ່ງ 1% ໄດ້ເງິນໂຄດຫຼາຍ ອີກແບບ 99% ໄດ້ເງິນໂຄດໜ້ອຍເນາະ. ລະອ້າຍກັບນ້ອງກໍເຫັນແລ້ວວ່າຢູ່ຕ່າງປະເທດບັນຫາສັງຄົມຫຼາຍໆແຫ່ງເນາະ. ຍ້ອນຈັ່ງຊັ້ນແຫຼະ ກໍຄືວ່າເຈົ້າລວຍຢູ່ ແມ່ບ້ານເຈົ້າຫິວ ຄົນຂັບລົດເຈົ້າຫິວ ຄົນຢູ່ນອກຫັ້ນຫິວ ຄັນບໍ່ຊັ້ນກໍພີ່ນ້ອງເຂົາເຈົ້າຍັງຫິວ ຍັງຂາດແຄນຢູ່ ລະຄວາມລວຍມີຄວາມໝາຍບໍ່ ຕອນທີ່ເຈົ້າບໍ່ສາມາດມີຄວາມປອດໄພໄດ້ເນາະ. ສະນັ້ນນ້ອງຄິດວ່າອັນນັ້ນ ຄັນເຮົາເບິ່ງໃນເລື່ອງຂອງໂລຈິກ ເບິ່ງເລື່ອງຂອງໃນສັງຄົມນະ ນ້ອງຄິດວ່າມັນວິນວິນເລີຍ ແບບວ່າຖ້າເຮົາສາມາດຊ່ວຍກັນໃນການເຮັດໃຫ້ສັງຄົມເຮົາໜ້າຢູ່ຂຶ້ນ ທຸກຄົນມີເງິນໃຊ້ ທຸກຄົນສາມາດເຮັດໃຫ້ເງິນໝູນວຽນໃນສັງຄົມ ແມ່ນໆໆ ມີສຸຂະພາບຈິດທີ່ດີຂຶ້ນນຳກັນໄດ້ໝົດ. ນ້ອງຄິດວ່າອັນນັ້ນເປັນສັງຄົມທີ່ນ້ອງຢາກຢູ່ທີ່ສຸດ. ແລ້ວບັດນີ້ ເພື່ອທີ່ຊິໄປຮອດຫັ້ນຫັ້ນ ເຈັງກໍຄິດວ່າໄວໜຸ່ມມີຄວາມສຳຄັນຫຼາຍໃນໄລຍະ ຄືເຮົາຊິເຮັດຈັ່ງໃດໃຫ້ເຂົາເຈົ້າມີສອດແຊກຄວາມຄິດຈັ່ງຊີ້ນີ້ນະ ຕິດໂຕເຂົາເຈົ້າໄປຈົນເຖິງເຂົາປະກອບອາຊີບ ໄປເປັນຜູ້ປະກອບການ ຫຼືເປັນການນຳໃນອົງກອນໃດໜຶ່ງ ຄັນເຂົາມີຫຼັກຄິດຈັ່ງຊີ້ນີ້ນະ ເຮົາກໍອາດຈະກ້າວໄປຫາສັງຄົມທີ່ໃກ້ຄຽງກັບສິ່ງທີ່ອາດຈະຢູໂທເປຍ ຫຼືວ່າອີ່ຫຍັງທີ່ວ່າຄືເຮົານີ້ແຫຼະ ຄືເຮົາວ່າກັນນະ ມັນອາດຈະໃກ້ຄຽງກວ່າເນາະ. ໂດຍ ແລ້ວນ້ອງເນາະ ນ້ອງເປັນ optimist ແຕ່ວ່ານ້ອງກໍເຫັນໃນຄວາມເປັນຈິງທີ່ມັນເຮັດໃຫ້ນ້ອງກັບທີມນ້ອງຫັ້ນນະ ເຮັດວຽກທຸກມື້ນີ້ເມື່ອຍສ່ຳໃດກໍຕ້ອງໄດ້ຜັກດັນຕໍ່ໄປເນາະ ຍ້ອນວ່າໄວໜຸ່ມລຸ້ນນີ້ຕ່າງກັບລຸ້ນເຮົານາຍ. ເຂົາເຈົ້າເປັນຄົນທີ່ optimistic ເຂົາເຈົ້າຄິດບວກ ເຂົາເຈົ້າຄິດວ່າໂລກນີ້ນະສາມາດຍັງປ່ຽນແປງໄດ້ ແລະເຂົາເຈົ້າເປັນຄົນທີ່ຢາກຊ່ວຍໂລກໃນການປ່ຽນແປງອີກເນາະ. ຄືອ້າຍເຫັນທຸກມື້ນີ້ ເຮົາລົນນະລົງເລື່ອງພລາສຕິກ ເຮົາເວົ້າເລື່ອງເຊົາບູລີກັນໃນໂຮງຮຽນ ເຮົາເວົ້າເລື່ອງຜູ້ຍິງກັບຜູ້ຊາຍທຸກມື້ນີ້ເທົ່າທຽມແລ້ວເດີ. ແບບວ່າເຂົາເຈົ້າເວົ້າເຖິງເລື່ອງປົກປ້ອງກັນແລະກັນ ເຂົາເຈົ້າເວົ້າເຖິງເລື່ອງເຮົາຊິເຮັດຈັ່ງໃດ ເຮົາຊິຊ່ວຍກັນເຮັດໃຫ້ຫ້ອງຮຽນເຮົານີ້ດີຂຶ້ນ ການຮຽນຮູ້ຂອງເຮົານີ້ມ່ວນຂຶ້ນ ໄດ້ໝາກຜົນຫຼາຍຂຶ້ນ ເຮົາຊິເຮັດຈັ່ງໃດໃຫ້ສັງຄົມເຮົາ ເຮົາຊິຊ່ວຍກັນຈັ່ງໃດເນາະ. ໂຊຊຽວມີເດຍກໍເປັນສິ່ງໜຶ່ງທີ່ຊ່ວຍເຂົາເຈົ້າໃນການເຂົ້າໃຈວ່າ ເອີຍ ບໍ່ແມ່ນມີແຕ່ເຮົາເຮັດ ທຸກຄົນໃນສັງຄົມເຮັດ. ນ້ອງຄິດວ່າເຂົາເຈົ້າມີຄວາມຢາກ ແລະເຂົາເຈົ້າເປັນຄືເພັດທີ່ຍັງບໍ່ທັນຖືກເຈຍລະໄນເທື່ອຕອນນີ້ ທີ່ວ່າຂ້ອຍມີຂອງນະ ຂ້ອຍມີຂອງຢູ່ໃນໂຕ ແຕ່ວ່າຂ້ອຍຖ້າໂອກາດ ຂ້ອຍຖ້າທີ່ວ່າໂອກາດທີ່ເໝາະສົມທີ່ຂ້ອຍສາມາດອອກໄປນອກຫັ້ນ ແລ້ວຂ້ອຍຊິໄດ້ເບິ່ງວ່າຂ້ອຍຢາກເຮັດຫຍັງແທ້ ແລ້ວຂ້ອຍຢາກຊ່ວຍຫຍັງແທ້. ແຕ່ວ່າບົນພື້ນຖານຄວາມຄິດຂອງເຂົາເຈົ້າ ແລະແມ່ນເຂົາເຈົ້າເຊື່ອ 1000% ວ່າເຂົາເຈົ້າເກີດມານີ້ ເຂົາເຈົ້າຢາກມີຄວາມໝາຍ ເຂົາເຈົ້າຢາກສ້າງສິ່ງດີໆໃຫ້ຕົວເອງ ແລະສັງຄົມ ໃຫ້ຄອບຄົວ. ມີແຕ່ວ່າເຮົານີ້ແຫຼະຊິຊ່ວຍເຂົາເຈົ້າແນວໃດໃນການເຂົ້າເຖິງສິ່ງນັ້ນເນາະ. ແລ້ວນ້ອງຄິດວ່າໂຕທີ່ສັງຄົມທີ່ນ້ອງເວົ້າມາຫັ້ນ ມັນກໍມີຫຼາຍຄົນຢູ່ນອກຫັ້ນທີ່ແຊ ທີ່ເຮັດຄ້າຍໆກັນ ທີ່ເປັນສັງຄົມທີ່ເຮົາຢາກຢູ່ຄ້າຍໆກັນ. ສະນັ້ນມັນຈະກັບໄປຫາສິ່ງທີ່ຄົນເຄີຍເວົ້າເນາະວ່າ ການທີ່ເຮົາຈະລ້ຽງເດັກນ້ອຍຜູ້ໃດຜູ້ໜຶ່ງ ຫຼືໄວລຸ້ນຜູ້ໜຶ່ງນະ ມັນໃຊ້ໝົດຊຸມຊົນໃນການຊ່ວຍກັນລ້ຽງ. ໂດຍ ແລ້ວນ້ອງກໍຄິດວ່າໂຕນີ້ແຫຼະ ເຮົາຄວນຈະໃຫ້ໂອກາດເຂົາເຈົ້ານຳກັນ. ເຈົ້າ ເຫັນດີ. ແລ້ວກະຟັງເຈັງເວົ້າມາຮອດຕອນ ໂດຍສະເພາະຊ່ວງທ້າຍນີ້ ເຮັດໃຫ້ປ່ຽນຄວາມຄິດໄປຢູ່ເດ້. ສຳລັບສ່ວນຕົວ ໃຫ້ຄິດວ່າເຮັດໄປ optimistic ກັບເຈັງຫຼາຍຂຶ້ນ ເພາະວ່າບໍ່ໄດ້ມີໂອກາດພົບໄວໜຸ່ມຫຼາຍປານນັ້ນ. ແລ້ວກະຄັນວ່າຈັ່ງຊີ້ກໍໝາຍຄວາມວ່າ ໜຶ່ງກໍແມ່ນເລື່ອງການສື່ສານ ເຮົາເຮັດໄດ້ດີແລ້ວບໍ່ກັບໄວໜຸ່ມຈຳນວນໜຶ່ງ ທີ່ເຂົາເຈົ້າຄ່ອນຂ້າງອາດຈະບໍ່ໄດ້ເປີດທັນທີ, ແຕ່ວ່າຄັນຟັງເບິ່ງເຈັງເວົ້າທີ່ວ່າກະ ບ່ອນທີ່ວ່າໄດ້ສຳຜັດມາຫຼາຍນີ້ ໝາຍຄວາມວ່າສ່ວນໃຫຍ່ແລ້ວເຂົາກໍພ້ອມທີ່ຈະເຂົ້າ ແລ້ວເຂົາກໍຄິດວ່າເຂົາມີຄວາມໝາຍຫັ້ນແຫຼະ ມີຄວາມໝາຍ ຢາກສ້າງ impact ຢາກສ້າງໃນສິ່ງທີ່ດີຂຶ້ນ ຊຶ່ງອັນນັ້ນມັນເປັນສັນຍານທີ່ດີ. ເພາະສະນັ້ນ ຄັນໃຜທີ່ອາດຈະພົບພໍ້ເຂົາເຈົ້າໄປໃນມຸມອື່ນນີ້ ກໍອາດຈະຕ້ອງໄດ້ໃຊ້ເວລາເລື່ອງການສື່ສານເລື່ອງຫຍັງເນາະ. ແລ້ວປິດທ້າຍເລີຍແມ່ນເຈັງ advice ຫຍັງ ແນະນຳຫຍັງສຳລັບໄວໜຸ່ມທີ່ກຽມຕົວເອງໃຫ້ເຂົ້າສູ່ການຊອກວຽກ? ຄືເວົ້າແຕ່ຕົ້ນ ການຊອກວຽກສະໄໝນີ້ອາດຈະບໍ່ໄດ້ໝາຍເຖິງວ່າຕ້ອງໄດ້ເຮັດວຽກແບບ 8 ຫາ 5 8 ໂມງ 5 ໂມງ ຄືແຕ່ກີ້ດອກ, ແຕ່ວ່າການທີ່ເຮົາຊິຊອກຫາຕົວເອງນີ້ແມ່ນ ທີ່ຈິງກໍເວົ້າມາໄດ້ແລ້ວເນາະ, ແຕ່ວ່າລອງສະຫຼຸບຊ້ຳຄືນເບິ່ງວ່າເຮົາຄວນເຮັດຫຍັງ ຈັ່ງຄ່ອຍຊິຮູ້ວ່າ ອາຊີບທີ່ເຮົາໃຝ່ຝັນ ຫຼື ເຮົາຢາກເຮັດນີ້ນະ ມັນຄວນຊິໃຫ້ມັນໄປພົບໄວແດ່ ໄປເຈີກັນໄວແດ່. ບາງຄົນກໍໃຊ້ວິທີເວົ້າວ່າ ຄົ້ນຫາຕົວເອງ ມີຫຼັກຫຍັງໃດບໍ່? ເຈັງມີຫຍັງແນະນຳງ່າຍໆ? ບໍ່ມີ ບໍ່ມີເລີຍ. ມັນບໍ່ມີຫຼັກ ບໍ່ມີຫຼັກການ ບໍ່ມີສູດຕາຍໂຕ. ຍ້ອນເຫດຜົນນີ້ທີ່ວ່າມັນມີໃຜກໍໄດ້ຂຽນເລື່ອງນີ້ ແລ້ວໃຜກໍໄດ້ເຫັນດີກັບບໍ່ເຫັນດີໃນເລື່ອງນີ້. ແຕ່ວ່າທຸກຄົນທີ່ຂຽນເລື່ອງນີ້ ທຸກຄົນທີ່ເວົ້າເລື່ອງນີ້ ທຸກຄົນທີ່ເຮັດເລື່ອງນີ້ ສ່ວນໃຫຍ່ແລ້ວມັນຈະກັບມາຫາຄຳວ່າ ຄຳກັບມານະ ມັນຈະກັບມາຫາຄຳວ່າ ເຂົາຕ້ອງໄດ້ເຮັດເນາະ. ແຕ່ວ່າເຮັດໄປແລ້ວລະຊິເປັນຈັ່ງໃດ? ຄຳທີສອງທີ່ເຂົາເຈົ້າມັກໃຊ້ເອີ້ນວ່າ reflection ຫຼືວ່າການຄິດທົບທວນ. ແຕ່ບໍ່ມີໃຜເວົ້າເລີຍວ່ານັ່ງຢູ່ບ້ານແລ້ວຕັ້ງສະມາທິແລ້ວມື້ໜຶ່ງບັນລຸໄດ້ເລີຍວ່າ ໂອເຄ ອະນາຄົດເຮົາຢາກເຮັດຫຍັງ ບໍ່ມີທາງ ບໍ່ມີໃຜເວົ້າເຖິງເລື່ອງນັ້ນ. ແຕ່ມີແຕ່ບອກວ່າອອກໄປນອກຫັ້ນ ອອກໄປປະເຊີນ ແລ້ວປະເຊີນຫຍັງມາແລ້ວມາຄິດຄືນ ຄິດໄດ້ຫຍັງແລ້ວຄ່ອຍວ່າກັນ. ແຕ່ວິທີໃນການເຮັດສອງອັນນີ້ນະ ທຸກຄົນບໍ່ agree ກັນ ແບບວ່າມັນບໍ່ມີໃຜເຫັນດີນຳກັນໄດ້. ແລ້ວນ້ອງຄິດວ່າອັນນັ້ນບໍ່ແມ່ນສິ່ງທີ່ແປກ ອັນນັ້ນເປັນສິ່ງທີ່ດີ ເພາະວ່າມະນຸດເຮົາມັນຕ່າງກັນ. ແຕ່ລະຄົນຮັບຮູ້ຂໍ້ມູນ ທຸກຄົນມີຄວາມຝັນ ຄວາມຢາກໄດ້ ເກີດມາໃນຄອບຄົວ ຖານະ ແມ່ນຫຍັງ ມັນຕ່າງກັນໄປໝົດເລີຍ. ສະນັ້ນມັນຈະບໍ່ມີວິທີຕາຍໂຕ. ສະນັ້ນ ໃນແບບໜຶ່ງກໍເປັນຕາຢ້ານໜ້ອຍເນາະ ແບບວ່າ ອຸ້ຍ ແລ້ວຂ້ອຍຊິຮູ້ວ່າຈັ່ງໃດວ່າຂ້ອຍເຮັດຖືກຫຼືເຮັດຜິດ. ແຕ່ໃນມຸມອີກມຸມໜຶ່ງກໍຄືວ່າມັນບໍ່ມີຄຳວ່າຖືກ ແລະ ຜິດ. ບໍ່ຕ້ອງຢ້ານ. ບໍ່ຕ້ອງຢ້ານເນາະ. ເຖິງວ່າຢ້ານຖືກຢ້ານຜິດກໍລອງໄປກ່ອນ ເພາະວ່າມັນບໍ່ມີໃຜຊິມາຕັດສິນວ່າເຈົ້າຜິດແລ້ວ ເຈົ້າຖືກແລ້ວເນາະ. ສະນັ້ນ ນ້ອງຄິດວ່າຕອນທີ່ເຮົາຢ້ານນະ ແມ່ນເຮົາຢ້ານຕົວເອງຫຼາຍກ່ອນ. ເຮົາບໍ່ໄດ້ຢ້ານອັນອື່ນ. ເຮົາໄປຢູ່ຈຸດທີ່ແບບວ່າ ໂອ້ ຊິເຮັດແທ້ຫຼືບໍ່ເຮັດແທ້ວະ ອີກ 3 ມື້ແລ້ວຄ່ອຍຄິດໃໝ່ ໄປໆໆ ເຊົາໆໆ ຊີ້ນະ. ພໍຈຸດນັ້ນປັບ ໃຫ້ຕົວເອງ ກັອບປີ້ຕົວເອງຄົນໜຶ່ງມາຢືນຕັນຕົວເອງທາງຫຼັງ ແບບວ່າຊຸກໄວ້ໂລດ ຟ້າວຢືນຢູ່ຈຸດນີ້ອີກໜ້ອຍໜຶ່ງ ເຂົ້າໃຈຄວາມຮູ້ສຶກນີ້ອີກໜ້ອຍໜຶ່ງວ່າເປັນຫຍັງເຮົາຄືມີຄວາມຮູ້ສຶກນີ້. ແລ້ວຖາມຕົວເອງຄືນອີກໜ້ອຍໜຶ່ງວ່າ ມັນຄຸ້ມບໍ່ທີ່ຈະກັບໄປຢູ່ໝ່ອງເກົ່າ ເຊິ່ງບາງທີເຮົາອາດຈະຢູ່ຫັ້ນມາ 4 ປີແລ້ວ. ຄັນເຈົ້າຍັງມັກອາລົມນັ້ນ ເຈົ້າຍັງມັກຄວາມຮູ້ສຶກສັບສົນຕົວນັ້ນ ເຈົ້າກັບໄປກໍຊິເປັນຫຍັງ. ແຕ່ວ່າຖ້າເຈົ້າຢາກລອງເບິ່ງໜ້ອຍໜຶ່ງຂອງຄວາມຮູ້ສຶກເຈົ້ານະ ຄວາມຄິດເຈົ້າຢາກລອງປ່ຽນໜ້ອຍໜຶ່ງນະ ເຈົ້າລອງກ້າວໄປຈັກສາມກ້າວເບິ່ງດູ ໄປອີກຟາກໜຶ່ງເບິ່ງເນາະ ວ່າເຈົ້າຊິໄດ້ຮຽນຮູ້ຫຍັງແດ່. ເພາະວ່າບໍ່ມີໃຜຕັດສິນເຈົ້າ ມີແຕ່ເຈົ້າເອງຕັດສິນຕົວເອງ. ໂອເຄ ຂອບໃຈເນາະ. ອັນແຮງເຮັດນີ້ແຫຼະ ການສຳພາດກັບບັນດາແຂກໃນໄລຍະ Job Fest ນີ້ ເຮັດໃຫ້ເວລາລົມນຳແຂກຫຼາຍຂຶ້ນຫຼາຍຂຶ້ນນະ ມັນເລີ່ມໄດ້ບົດສະຫຼຸບຫຼາຍຂຶ້ນຫຼາຍຂຶ້ນສຳລັບໂຕອ້າຍຄືກັນ. ຄືສິ່ງທີ່ເຈັງເວົ້ານີ້ ເຮັດໃຫ້ຄິດຫາແຂກ speaker ທີ່ມາໃນເອພິໂສດກ່ອນໜ້ານີ້ ຊຶ່ງແນ່ນອນຕອນຊົມເພິ່ນອາດຈະເຫັນຫຼັງຫຼືກ່ອນ ແຕ່ວ່າໃນແຂກທີ່ມາລົມກັນຢູ່ມະຫະກຳວຽກເຮັດງານທຳຢູ່ Job Fest ຂອງເຮົານີ້ນະ ຫຼາຍຄົນໃນຊີວິດຂອງ speaker ເອງຫັ້ນນະ ເຮັດໃຫ້ເຫັນຈັ່ງຊັ້ນອີ່ຫຼີ. ເປັນຕົ້ນວ່າເຂົ້າໄປ ອັນທີ່ເຫັນເດ້ ຫຼາຍໆຄົນເຮັດຄືກັນ ອັນສິ່ງທີ່ຄື ຄືເຂົາບໍ່ຢຸດ ລອງ ບໍ່ມັກ ບໍ່ຖືກ ຢ່າງໜ້ອຍແມ່ນ reflect ທີ່ເຈັງເວົ້າຫັ້ນແຫຼະ ກໍຄືລົງມື ແລະ ຢ່າສູ່ລືມມາຄິດຄືນ ມາທົບທວນຕົວເອງ ແລະ ຕົວເອງຄືຊິຕອບຕົວເອງໄດ້ດີທີ່ສຸດ. ເວົ້າແທ້ໆ ສຸດທ້າຍແລ້ວກໍຄື ຄັນເຮົາເວົ້າເລື່ອງໃຫ້ຄຳປຶກສາໄວໜຸ່ມກໍແລ້ວແຕ່ ໄວໜຸ່ມແຕ່ລະຄົນກໍມີສິ່ງແວດລ້ອມ context ໃນຊີວິດທີ່ຕ່າງກັນ. ເຮົາອາດຈະບໍ່ສາມາດບອກວ່າຜູ້ນັ້ນເປັນຈັ່ງຊັ້ນ ເພາະສະນັ້ນເຈົ້າພໍ້ຈັ່ງຊີ້ແລ້ວ ແຕ່ຊິຄືລາວຕິ ກໍບໍ່ແມ່ນອີກ. ເພາະສະນັ້ນທຸກຄົນຕ້ອງຢ່າສູ່ລືມກັບມາ reflect ຕົວເອງເນາະ ວ່າສິ່ງທີ່ເຮົາເຮັດມັນ ຄັນມັກຍ້ອນຫຍັງ ຄັນບໍ່ມັກຍ້ອນຫຍັງ ຄັນບໍ່ມັກແລ້ວ ຄັນອັນໃດທີ່ເຮົາຮູ້ວ່າເຮົາບໍ່ມັກຍ້ອນສິ່ງນີ້ ກ້າວຕໍ່ໄປເຮົາກໍຊິໄດ້ຫຼີກ ເຮົາກໍໄດ້ໄປເຮັດຕໍ່. ແລ້ວ speaker ຫຼາຍໆທ່ານກໍແມ່ນເດີນທາງມາຈັ່ງຊີ້ ຈົນມາຮອດສິ່ງທີ່ຮູ້ສຶກວ່າເຂົາເຈົ້າມາຮອດຈຸດທີ່ຮູ້ຈັກອິຄິໄກຕົວເອງແມ່ນຫຍັງເນາະ. ຄືກັບເຈັງຕອນນີ້ນີ້ແຫຼະ ກໍຄືວ່າມີເຕັມພະລັງອິຄິໄກໃນການທີ່ເຮັດວຽກ ມັນກໍເລີຍຈັ່ງຄ່ອຍ ສົ່ງພະລັງຕໍ່ຜູ້ອື່ນໄດ້. ແມ່ນ. ເນາະ. ໂອເຄ ທ່ານຜູ້ຊົມ ຂອບໃຈຫຼາຍທີ່ຕິດຕາມ Job Fest ນຳກັນມາ ແລ້ວກະບໍ່ວ່າທ່ານຈະເຫັນວິດີໂອນີ້ຕອນໃດເນາະ ກໍຖືວ່າຍັງຕິດຕາມພວກເຮົາໄດ້ ມີຄອມເມັນຫຍັງກໍຝາກໄວ້ໃນອັນນີ້ແຫຼະ ບັອກຂອງທາງ Facebook ຫຼືວ່າຊ່ອງທາງໃດທີ່ທ່ານເຫັນຫັ້ນ. ແລ້ວມື້ນີ້ຕ້ອງຂໍຂອບໃຈເຈັງເທື່ອໜຶ່ງ. ໂດຍ ຂອບໃຈ ຂອບໃຈອ້າຍ. ເຈົ້າ ຂອບໃຈທ່ານຜູ້ຊົມ. ຂອບໃຈ ບາຍບາຍ ພົບກັນເອພິໂສດໜ້າ.